ທີ່ທາງເອື້ອຍເພິ່ນໄດ້ບອກໄດ້ແຈ້ງບໍ່ແຊນນະ ເພິ່ນວ່າມາເປັນຜູ້ຫຼັກຜູ້ໃຫຍ່ໃຫ້ແດ່. ໂດຍ. ຈັກ ອັນນີ້ເວົ້າຕາມເອື້ອຍເພິ່ນບອກບໍ່ແຊນກ່ອນເນາະ. ແມ່ນ. ຈັກຜິດຫຼືຖືກເນາະ ບໍ່ຮູ້ ໂດຍ ວ່າຊັ້ນນະ. ໂດຍ. ບໍ່ແຊນວ່າ ເອົ້າ ຜິດຖືກຈັ່ງໃດກໍ ມັນເປັນສິດຂອງທາງເອື້ອຍເພິ່ນເອງເລື່ອງນີ້ພີ່ນ້ອງເນາະ. ໂດຍ. ທາງເອື້ອຍເພິ່ນຕັດສິນໃຈເອງແມ່ນບໍ່ແຫຼະເນາະ ເລື່ອງ ໂດຍ ສ້າງຄອບສ້າງຄົວ ທີ່ຜ່ານມາເຮົາກະບໍ່ໄດ້ເຄີຍຫ້າມ ບໍ່ໄດ້ເຄີຍເວົ້າເຄີຍວ່າ ບໍ່ໄດ້ເຄີຍບອກວ່າ ບໍ່ໃຫ້ມີຄອບມີຄົວ ໂດຍ ເນາະ ເຮົາກໍບໍ່ໄດ້ເຄີຍບອກ ແລ້ວກໍທາງເອື້ອຍເພິ່ນກໍບໍ່ໄດ້ບອກວ່າຊິບໍ່ສ້າງຄອບສ້າງຄົວແມ່ນບໍ່ແຫຼະເນາະ. ທີ່ຜ່ານມາເຮົາກໍ ລາວກໍເວົ້າຢູ່ແລ້ວ ອາຊີ້ນະ. ໂດຍ. ບັດພໍມື້ໃດມື້ໜຶ່ງຊີ້ແຫຼະ ມັນກໍບໍ່ແນ່ບໍ່ນອນ ພີ່ນ້ອງເນາະ. ໂດຍ. ອະນາຄົດຄົນເຮົາ ບາງເທື່ອເພິ່ນ ອັນໃດທີ່ວ່າທາງເອື້ອຍເພິ່ນຄິດວ່າ ສ້າງຄອບສ້າງຄົວແລ້ວເນາະ ອັນໃດທີ່ແບບວ່າມາແບ່ງເບົາພາລະເຮົາໄດ້ເນາະ ທາງເອື້ອຍເພິ່ນກະໃຫ້ເອື້ອຍເພິ່ນຕັດສິນໃຈຕົວນີ້ນະ. ໂດຍ ໂດຍ. ພີ່ນ້ອງເອີຍເນາະ ມີແຕ່ເຂົ້າເລື່ອງທາງເອື້ອຍເພິ່ນບໍ່ໄດ້ບາດນີ້ໄດ໋. ໂອ້ ມາແລ້ວ ສະບາຍດີ ສະບາຍດີ. ອໍ ເອົາເວີຍ ໂອ້ ໄມ້ຕະຕົກອີ່ຫຼີເນາະ ຈົນລົ້ນບາດນີ້ເຮີ້ຍ. ເຕັ້ນແຮງອີ່ຫຼີເນາະ. ເອີ ໃສ່ ໂອ້ ຜູ້ວ່າໄທບ້ານພຸ້ນ. ຕາດີເນາະເຈົ້າເນາະ. ເຮັດແຕ່ຢູ່ວຽງເພິ່ນ. ໂອ້. ຢູ່ວຽງມາ. ເອົາ ພີ່ນ້ອງເອີຍເນາະ ເພິ່ນເປີດໂຕໄດ້ແລ້ວບັດນີ້ ພີ່ນ້ອງເອີຍເນາະ. ວ້າ ແຕ່ຄືສີຫ່າງກັນ ເນາະ ຍັງກໍມາອີກເນາະ ເປັນຈັ່ງໃດຊະເນາະ ເນາະ ໄປພົບໄປພໍ້ກັນແບບໃດກັບເອື້ອຍວຽງ? ນຳໂທລະສັບນີ້ແຫຼະ. ພໍ້ກັນໂທລະສັບບໍ່? ເອີ ໂທລະສັບແຊັດຫາກັນ. ເອີ ແຊັດຫາກັນ. ເຈົ້າເປັນຄົນບ້ານໃດ? ບ້ານເກີດແທ້ຢູ່ເມືອງຍືດ ແຂວງຫົວພັນ. ແຂວງຫົວພັນ ເມືອງຍືດລະວ່ານະ. ເມືອງຍືນ ເມືອງຍືດ ແຂວງຫົວພັນ. ເມືອງຍືດ. ໂດຍ. ຍືນ. ເມືອງຍືນບໍ່? ແມ່ນບໍ່? ຍືດ ຍືດໃດ ຍືດ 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 ເອີ ຍືດໄປ. ເອີ ຍືດ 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 ໂອ້ ເມືອງຍືດ ເມືອງຍືດ ແຂວງຫົວພັນ. ແຂວງຫົວພັນ. ແຕ່ວ່າບ້ານເກີດເມືອງນອນເດ້. ບ້ານເກີດເມືອງນອນກໍຢູ່ເມືອງຍືດ. ເມືອງຍືດ ແຂວງຫົວພັນ. ແຂວງ ເອີ ບໍ່ ອັບນີ້ ພໍ້ກັນທາງໂທລະສັບບໍ່? ໂດຍ ເອື້ອຍແຫຼະແອັດໄປຫາເພິ່ນເນາະ ເຫັນອັນນັ້ນ ບໍ່ແມ່ນແບບວ່າເອື້ອຍຂາຍເຄື່ອງເນາະ ແລ້ວກໍເຫັນແບບວ່າເພິ່ນເປັນເພື່ອນທາງຄົນໄທບ້ານເຮົາຫຼາຍຫັ້ນນະ. ໂດຍ. ແລ້ວເອື້ອຍຄິດວ່າຄົນໄທບ້ານດຽວກັນເນາະ ເອື້ອຍກໍບໍ່ຮູ້ຫັ້ນນະ ເອື້ອຍກໍແອັດໄປຫາເພິ່ນ ແລ້ວກໍແອັດ ແລ້ວກໍທັກໆໄປຫາທຳມະດານີ້ແຫຼະ. ເອີ ແລ້ວກໍຍັງບໍ່ໄດ້ທັກດອກມື້ນັ້ນຫະ ເພິ່ນກໍຍັງບໍ່ໄດ້ທັກຕອບ ແລ້ວດົນເຕີບເດ້. ໂດຍ. ເພິ່ນຖາມວ່າສາວຢູ່ບ້ານໃດຊີ້ນະ. ເອີ ເອື້ອຍກຳລັງດັງໄຟໜຶ້ງເຂົ້າຕອນເຊົ້ານະ. ອໍ. ເອີ ຕອບວ່າ ເອີ ຢູ່ບ້ານນັ້ນເມືອງນັ້ນເມືອງນີ້ຊີ້ນະ. ອໍ. ຖາມວ່າສາວ ກໍຖາມ ເອີ ລົມກັນໄດ້ເນາະ. ເອີ ແລ້ວກໍສາວລົມກໍ ເອີ ກໍເວົ້າວ່າ ເອີ ບໍ່ຕ້ອງເອີ້ນວ່າສາວເດີ ເປັນຜູ້ໃຫຍ່ແລ້ວຊີ້ນະ. ໂອ້ ບໍ່ກ່ຽວດອກ ວ່າຊີ້ແຫຼະ. ເອີ ຄືຕອນທັກໄປຫານີ້ ເອື້ອຍທັກໄປຫາເພິ່ນກ່ອນບໍ່? ແມ່ນ ເອື້ອຍແອັດໄປຫາເພິ່ນ ແບບວ່າເພິ່ນເຫັນເພິ່ນເປັນເພື່ອນທາງເຟສຫັ້ນ ເຫັນຫຼາຍ ເອີ ແຕ່ຢູ່ບ້ານເຮົານັ້ນຫຼາຍ ແລ້ວກໍສ່ອງເບິ່ງເຟສແລ້ວ ເຫັນຫຼາຍແລ້ວຄິດວ່າຄົນບ້ານດຽວກັນ. ແຕ່ທາງນ້ອງເພິ່ນມີຄວາມຄິດແນວໃດ ຕອນທີ່ວ່າເຫັນທາງເອື້ອຍເພິ່ນທັກໄປຫາ? ທັກໄປກໍຕອບຕາມ ຕາມຄຸຍກັນນີ້ແຫຼະເນາະ. ແມ່ນແຫຼະ ຕາມ ໄດ້ບໍ່ຊີ້ນະ ມັນຄົນລະລຸ້ນ ແລ້ວເພິ່ນກໍວ່າ ບໍ່ກ່ຽວ ເພິ່ນກໍໄດ້ ເພິ່ນກໍວ່າຊີ້. ແຕ່ເອື້ອຍກໍຖາມວ່າເຊື່ອໃຈເພິ່ນແຮງບໍ່ ກໍບໍ່ຮູ້ຄືກັນເນາະເອີຍ. ການຈິດໃຈໃຜລາວ ຕ້ອງເບິ່ງກັນໄປກ່ອນເນາະ. ເອີ ແມ່ນ ແລ້ວກໍຂະໜາດລູກກັບແມ່ກໍຍັງຜິດກັນເນາະ. ໂດຍ. ອັນນີ້ຄົນອື່ນມາຢູ່ນຳເຮົາຫັ້ນນະ ມາລົມກັນຊື່ໆ ກໍເພິ່ນວ່າໂອເຄ ເຮົາກໍເຊື່ອຢູ່. ຖາມວ່າບໍ່ເຊື່ອຈັກປີ ກໍມັນບໍ່ຮອດຂັ້ນນີ້ເນາະ ກໍເຊື່ອ. ແຕ່ກໍ ໂດຍ ໂດຍ. ກໍບໍ່ເຊື່ອແດ່ເຄິ່ງໜຶ່ງ ເຊື່ອແດ່ ກໍບໍ່ຮູ້ວ່າເພິ່ນຊິໄປຈາກເຮົາມື້ໃດຫັ້ນນະ. ນັ້ນແຫຼະ ຍັງວ່າໃຫ້ເອີ້ນນ້ອງມາເປັນຜູ້ໃຫຍ່ໃຫ້ແດ່ ໃຫ້ຖາມເພິ່ນວ່າເພິ່ນມາແຕ່ໃສ ເພິ່ນມີອ້າຍນ້ອງຫຼາຍຄົນບໍ່ ມີພໍ່ມີແມ່ບໍ່ຊີ້ນະ. ເອື້ອຍວຽງ ຄິດຈັ່ງໃດ ຈັ່ງໄດ້ຕັດສິນໃຈ ເນາະ? ຄິດຈັ່ງໃດ ຈັ່ງໄດ້ຕັດສິນໃຈຕົກລົງປົງໃຈກັນ ວ່າຊັ້ນຊະເນາະ. ກໍເພິ່ນແບບວ່າ ຖາມວ່າເອື້ອຍ ແຕ່ກ່ອນເອື້ອຍກໍລົມຄົນ ເອື້ອຍກໍເວົ້າຄວາມຈິງເນາະ ລົມ. ຄືສະຫຼຸບແລ້ວອັນນີ້ເຮົາຄືຍັງບໍ່ທັນໄດ້ໄຫວ້ໄດ້ຂໍນີ້ເນາະ. ຍັງບໍ່ໄດ້ເຮັດຫຍັງ ເພາະວ່າຍັງບໍ່ໄດ້ມີອັນນັ້ນ. ຄືຕອນນີ້ຄືຍັງບໍ່ໄດ້ໄຫວ້ໄດ້ຂໍ ໂດຍ ແຕ່ເຮົາມາຢູ່ນຳກັນກ່ອນເນາະ. ໂດຍ. ເກີດວ່າເຈົ້າຊິຢູ່ດົນກໍບໍ່ໄດ້ແລ້ວບາດ. ບໍ່ດົນບໍ່ໄດ້ຄືກັນແຫຼະ. ເພາະວ່າ ເປັນຮີດເປັນຄອງມີຫຍັງແດ່ ແລ້ວກໍຄ່າຂັນຂອກຂັນຂໍເທົ່າໃດ? ໂດຍ. ອັນນີ້ສົມມຸດວ່າຂໍເນາະ ມີໝູສອງໂຕ. ໝູສອງໂຕ. ມີໝູສອງໂຕ. ເຮັດທາງບ້ານເອື້ອຍບໍ່? ແມ່ນ. ອັນນີ້ເຮັດທາງບ້ານເອື້ອຍເນາະ. ເອີ ເຮັດທາງບ້ານເອື້ອຍ. ມີ ມີໝູສອງໂຕ ມີເຫຼົ້າໄຮ ອໍ ມີເຫຼົ້າປອງ. ໂດຍ ໂດຍ. ແລ້ວກໍມີເງິນ. ອໍ. ໂດຍ. ເງິນເທົ່າໃດເງິນ? ໂອ້ ບໍ່ໄດ້ຫຼາຍດອກເນາະ. ເອົາ ກະເວົ້າເບິ່ງເນາະ. ເວົ້າໂລດແຫຼະ. ເນາະ ເອີ. ບໍ່ໄດ້ຫຼາຍດອກ 10 ລ້ານນີ້ແຫຼະ. ອໍ 10 ລ້ານ. ໂດຍ. 10 ລ້ານ. ໂດຍ. ອັນນີ້ຄືເຂົ້າພ້ອມມື້ຂໍບໍ່? ແມ່ນ ມື້ຂໍ ບໍ່ແມ່ນມື້ ອັນນີ້ວາງນີ້ມື້ຂໍ ບັດນີ້ເລື່ອງຄ່າດອງໄດ້ສະບັດ ເລື່ອງຄ່າດອງເຈົ້າເດ້. ຄ່າດອງຫັ້ນຕ່າງຫາກຕົວນັ້ນ. ໂອ້ ສະເພາະ ເທົ່າໃດສະບັດນີ້? 10 ລ້ານ. ໂອ້ ຖ້າຂໍຊື່ 10 ລ້ານ. ໂອ້ ຂໍ ບໍ່ມີຄຳບໍ່ມີຫຍັງເນາະ. ອໍ ອັນນີ້ຄື ແຕ່ວ່າເລື່ອງຄ່າລຸງ ມັນ ສົມມຸດວ່າເຮົາວາງມື້ນັ້ນກະ ຫຼືວ່າສະເພາະມື້ນັ້ນຊີ້ບໍ່? ຮະ? ບໍ່ໄດ້ກ່ຽວກັບຄ່າດອງບໍ່ນີ້ນະ? ບໍ່ໄດ້ ບໍ່ກ່ຽວກັບຄ່າດອງໄດ້ເນາະ. ເອົາ ພົບພໍ້ກັບຊ່ອງບ່າວແຊນ ບັນຍາກາດຕອນແລງໆ ພີ່ນ້ອງເອີຍເນາະ. ຕອນນີ້ກໍເປັນເວລາ 4 ໂມງແລ້ວ ພີ່ນ້ອງເອີຍ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ພົບພໍ້ກັບຊ່ອງບ່າວແຊນອີກແລ້ວ ພີ່ນ້ອງເອີຍ. ພົບພໍ້ກັນມື້ນີ້ ທາງບ່າວແຊນເດີນທາງມາບ້ານເອື້ອຍວຽງເດີ ພີ່ນ້ອງເດີເນາະ. ກະຕັ້ງແຕ່ມື້ເຄຍເນາະ ເລື່ອງທາງຂອງເອື້ອຍນາງ ຫຼືວ່ານ້ອງນາງເພິ່ນແລ້ວພຸ້ນແຫຼະ ພີ່ນ້ອງເອີຍເນາະ. ກະທາງເຮົາກະບໍ່ໄດ້ຂຶ້ນມາ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວແຊນມີໂອກາດໄດ້ຂຶ້ນມາຫາທາງເອື້ອຍວຽງອີກລອບໜຶ່ງ ພີ່ນ້ອງເອີຍເນາະ. ມາມື້ນີ້ກະບໍ່ໄດ້ກ່ຽວຂ້ອງຫຍັງກັນກັບນ້ອງນາງອີ່ຫຍັງດອກ ພີ່ນ້ອງເອີຍເນາະ. ຄືມື້ນີ້ທາງບ່າວແຊນມາຫາທາງເອື້ອຍວຽງ ພໍດີທາງເອື້ອຍວຽງເພິ່ນແຊັດມາບອກບ່າວແຊນ ພີ່ນ້ອງເອີຍເນາະ ວ່າ ບ່າວແຊນ ວ່າຊັ້ນເນາະ ທາງເອື້ອຍນີ້ເຮັດຜິດໄປແລ້ວ ວ່າຊັ້ນນະ ພີ່ນ້ອງເອີຍເນາະ. ເຮັດຜິດຫຍັງເນາະ ບາດນີ້ ບ່າວແຊນວ່າ ພີ່ນ້ອງເອີຍ. ເພາະວ່າທາງເອື້ອຍເພິ່ນກະ ປົກກະຕິເພິ່ນກະມີຫຍັງເພິ່ນກະຊິແຊັດມາບອກ ຫຼືວ່າມາປຶກສາ ວ່າຊັ້ນຊະເນາະ. ບາດນີ້ບ່າວແຊນເລີຍວ່າ ເອົ້າ ຜິດຫຍັງ ວ່າຊັ້ນນະ ຈັກຊິຜິດ ຈັກຜິດຈັກຖືກເດີ ທີ່ເອື້ອຍຕັດສິນໃຈແບບນີ້ເນາະ. ກະຄືທາງເອື້ອຍເພິ່ນນະ ຕອນນີ້ນະເພິ່ນມີຄູ່ ຍັງບໍ່ທັນເວົ້າຜົວ ພີ່ນ້ອງເອີຍເນາະ. ອາດຊິເວົ້າແລ້ວກະແບບຄືກຳລັງຄົບຫາ ຫຼືວ່າເປັນແຟນກັນຢູ່ຫັ້ນແຫຼະເນາະ. ເພາະວ່າເພິ່ນຍັງບໍ່ທັນໄດ້ເຮັດອີ່ຫຍັງບໍ່ ຫຼືວ່າຈັ່ງໃດ ດຽວເຮົາຈັ່ງຖາມລາຍລະອຽດເພີ່ມເຕີມອີກຫັ້ນນະ ວ່າເພິ່ນມາແບບໃດເນາະ ມາ ດຽວຈັ່ງຄ່ອຍເຂົ້າໄປຖາມເພິ່ນ ພີ່ນ້ອງເອີຍເນາະ. ພໍດີທາງເອື້ອຍວຽງເພິ່ນກະແຊັດບອກທາງບ່າວແຊນແຫຼະວ່າ ຄືຕອນນີ້ນະເພິ່ນຊິມີຄອບຄົວແລ້ວ ວ່າຊັ້ນນະ ພີ່ນ້ອງເອີຍເນາະ. ຈັກຊິຜິດຫຼືຖືກເດີ ບ່າວແຊນເອີຍເນາະ ທີ່ວ່າທາງເອື້ອຍຕັດສິນໃຈແບບນີ້ເນາະ ທາງນ້ອງຂຶ້ນມາຫາແດ່ ວ່າຊັ້ນເນາະ. ພີ່ນ້ອງເອີຍ ຂຶ້ນມາຫາເອື້ອຍແດ່ເນາະ ມາເປັນຜູ້ຫຼັກຜູ້ໃຫຍ່ໃຫ້ແດ່ເດີ ວ່າຊັ້ນນະ ພີ່ນ້ອງເອີຍເນາະ. ເອົ້າ ຄືວ່າແນວນັ້ນລະບາດນີ້ ບາດນີ້ບ່າວແຊນວ່າເນາະ ກະເລີຍວ່າ ເອົ້າ ຈັ່ງຊັ້ນກະ ຖ້າວ່າມີໂອກາດ ດຽວບ່າວແຊນຊິຂຶ້ນມາຫາເດີ ວ່າຊັ້ນນະ ພີ່ນ້ອງເອີຍເນາະ. ຂຶ້ນມາເບິ່ງດູ ວ່າຊັ້ນ ເອື້ອຍເອົາໃຜມານີ້ ວ່າຊັ້ນ ຢູ່ເຮືອນນີ້ນະ ເພິ່ນເວົ້າແນວນີ້ເນາະ. ອັນນີ້ເພິ່ນຄຸຍກັນກັບບ່າວແຊນ ພີ່ນ້ອງເອີຍເນາະ. ຄືທາງບ່າວແຊນນີ້ ໃນນາມທີ່ຄືເຮົາມາເນາະ ເຮົາກໍມາໃນນາມທີ່ບ່າວແຊນເຄີຍຊ່ອຍ ມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເລື່ອງເຮືອນເລື່ອງຊານຂອງເອື້ອຍວຽງຫັ້ນແຫຼະເນາະ ໃນນາມເປັນສະພານບຸນໃຫ້ທາງຜູ້ໃຫຍ່ ແລ້ວກໍຊ່ອຍເຮັດຊ່ອຍສ້າງເຮືອນຊານຂອງທາງເອື້ອຍວຽງຈົນແລ້ວຈົນທົ່ວເນາະ. ບັດນີ້ທາງເອື້ອຍເພິ່ນມີຫຍັງກໍແມ່ນແຊັດຫາບອກບ່າວແຊນຊີ້ນະ ພີ່ນ້ອງເອີຍເນາະ. ກໍເລີຍວ່າ ເອົ້າ ມື້ນີ້ຕັດສິນໃຈຂຶ້ນມາຫາທາງເອື້ອຍວຽງ ພີ່ນ້ອງເອີຍເນາະ ຂຶ້ນມາຖາມໄຖ່ເພິ່ນເບິ່ງເນາະ ເລື່ອງລາວເປັນແນວໃດເນາະ. ກໍຄືເພິ່ນຊິສ້າງຄອບຄົວຫັ້ນແຫຼະ ພີ່ນ້ອງເອີຍເນາະ ມີຄອບຄົວ ຫຼືວ່າມີຜູ້ມາແບ່ງເບົາພາລະ ຊ່ອຍເຮັດຊ່ອຍສ້າງ ຊ່ອຍເຮັດຊ່ອຍຫາ ວ່າຊັ້ນຊະເນາະ. ອັນນີ້ກະຕິດຕາມໄປນຳກັນເບິ່ງ ພີ່ນ້ອງເນາະ ວ່າຊິເປັນແນວໃດເນາະ. ຕິດຕາມເບິ່ງວ່າຊິເປັນຈັ່ງໃດ ຄືບ່າວແຊນກໍຍັງບໍ່ທັນໄດ້ຮູ້ຊື່ສຽງລຽງນາມເພິ່ນເນາະ ວ່າເປັນຈັ່ງໃດຊີ້ນະ ພີ່ນ້ອງເອີຍ. ດຽວຈັ່ງເຂົ້າໄປຖາມໄຖ່ເພິ່ນນຳກັນເນາະ. ຄືໃນເລື່ອງນີ້ເນາະ ທາງເອື້ອຍວຽງເພິ່ນກະບໍ່ໄດ້ເຄີຍເວົ້າວ່າຊິບໍ່ເອົາຜົວເນາະ ຊິບໍ່ເອົາຜົວ ເພິ່ນບໍ່ໄດ້ເຄີຍເວົ້າວ່າຊິບໍ່ເອົາຜົວນະ ພີ່ນ້ອງເອີຍເນາະ. ຄືເວົ້າແຫຼະ ຄືລາວກໍຍັງອາຍຸກະ 30 ກວ່າບໍ່ ເອື້ອຍວຽງນີ້ເນາະ ພີ່ນ້ອງ ປະມານນີ້ແຫຼະ. ກໍຍັງວ່າ ກໍຍັງສ້າງຄອບສ້າງຄົວໄດ້ອີກຢູ່ຊີ້ນະ ລາວກໍບໍ່ກ້າຮັບ ຫຼືວ່າກ້າເວົ້າເນາະ ເລື່ອງສ້າງຄອບສ້າງຄົວ ແລ້ວແຕ່ມັນຊິເປັນ ພີ່ນ້ອງເນາະ. ຖ້າວ່າອະນາຄົດຕໍ່ໄປຍັງຊິມີໄປມື້ໜ້າ ກໍຄືຊິເຫັນຊີ້ນະ ພີ່ນ້ອງເອີຍເນາະ. ອັນນີ້ກໍເຮົາບໍ່ຕິບໍ່ວ່າກັນ ພີ່ນ້ອງເນາະ ເລື່ອງສ້າງຄອບສ້າງຄົວມັນເປັນສິດທິຂອງເພິ່ນເນາະ ເຮົາກໍຫ້າມເພິ່ນບໍ່ໄດ້ ແມ່ນບໍ່ແຫຼະເນາະ. ເພິ່ນ ອັນໃດທີ່ວ່າມັນສະດວກສະບາຍ ຫຼືວ່າເພິ່ນຕັດສິນໃຈແບບວ່າ ເອົາ ມີຄອບມີຄົວແລ້ວນີ້ ເພິ່ນສະດວກສະບາຍ ຫຼືວ່າມີຜູ້ມາແບ່ງເບົາພາລະໃນໜ້າທີ່ຄອບຄົວເພິ່ນ ກະອັນນີ້ເຮົາກໍບໍ່ໄດ້ຫ້າມ ພີ່ນ້ອງເອີຍເນາະ. ທາງບ່າວແສງກໍບໍ່ໄດ້ເຄີຍຫ້າມວ່າບໍ່ໃຫ້ເອື້ອຍວຽງເອົາຜົວຈັ່ງຊັ້ນຈັ່ງຊີ້ເນາະ. ກະສຸດແລ້ວແຕ່ລາວຫັ້ນນະ ພີ່ນ້ອງເອີຍເນາະ. ເພາະວ່າສິດທິຂອງລາວ ເຮົາບໍ່ສາມາດທີ່ຈະໄປບັງຄັບລາວໄດ້ວ່າ ບໍ່ໃຫ້ເອົາລູກເອົາຜົວ ອັນນີ້ມັນເປັນສິດຂອງເພິ່ນ ພີ່ນ້ອງເອີຍເນາະ. ໃນເມື່ອວ່າລາວເອົາກະ ເຮົາກະມາໃນນາມທີ່ເຮົາເຄີຍຊ່ອຍແມ່ນບໍ່ລະ ເຮົາກະຕ້ອງມາ ເມື່ອຮູ້ຂ່າວ ເຮົາກະຕ້ອງໄດ້ມາອັບເດດ ຫຼືວ່າແຈ້ງພີ່ແຈ້ງນ້ອງ ແຈ້ງທາງຜູ້ຫຼັກຜູ້ໃຫຍ່ເພິ່ນ ຜູ້ທີ່ເພິ່ນເຮັດເພິ່ນຊ່ອຍສ້າງໃຫ້ເນາະ ຮັບຮູ້ ພີ່ນ້ອງເອີຍເນາະ. ປະ ວ່າເລື່ອງລາວຊິເປັນຈັ່ງໃດນັ້ນກະຕິດຕາມຊົມເບິ່ງນຳກັນ ເຮົາຈະໄປຖາມໄຖ່ເພິ່ນ ພີ່ນ້ອງເອີຍເນາະ. ກ່ອນອື່ນ ກ່ອນເຂົ້າຊົມຄລິບກະ ຝາກພີ່ຝາກນ້ອງກົດໄລກົດແຊ ກົດຕິດຕາມເປັນກຳລັງແຮງໃຈໃຫ້ແດ່ເດີພີ່ນ້ອງເດີເນາະ. ປະ ພີ່ນ້ອງເອີຍ ໄປເບິ່ງໄປຊົມນຳກັນເດີພີ່ນ້ອງເດີ. ໄປພີ່ນ້ອງເອີຍ ດຽວທາງບ່າວແສນຈະເຂົ້າໄປຫາທາງເອື້ອຍວຽງເພິ່ນກ່ອນບາດນີ້ເນາະ. ໂອ້ ສວນຜັກສວນຄົວເພິ່ນກະເອົາຕະໜຸ່ມຕະໜ່າງອ້ອມໄວ້ພີ່ນ້ອງເອີຍ ມີໝາກຖົ່ວໝາກແຄງເນາະ. ສວນຜັກສວນຫຍ້າເພິ່ນອັນນີ້ ບັນຍາກາດເຢັນໜາວພີ່ນ້ອງເອີຍ ມື້ນີ້ກະໄດ້. ມາ ໂອ້ ທາງນີ້ກະເນາະ ສະບາຍດີ ບ່າວສາດີ ຈະເວົ້າວ່າ ສະບາຍອໍ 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 ແມ່ນບໍ່? ແມ່ນ ສະບາຍອໍ ໂດຍ ສະບາຍດີ ສະບາຍດີທາງເອື້ອຍວຽງພີ່ນ້ອງເອີຍເນາະ. ບໍ່ໄດ້ພໍ້ແຕ່ດົນກໍຍັງງາມຄືເກົ່າເນາະ. ໂອ້ຍ ບໍ່ມີເງິນໃຫ້ເດີ ໂອ້ຍ ບໍ່ມີເງິນໃຫ້ເດີ ຮະ ເນາະ ອັນນີ້ ເອີ ຄືເຫັນລາວນັ່ງຜູ້ດຽວເນາະ. ບໍ່ເຊກັບໄປນັ່ງໝູ່ແລ້ວເດີ. ໂອ້ຍເນາະ ເພິ່ນມີ ເພິ່ນມີຄູ່ຢູ່ແລ້ວຫວາເນາະ. ເອົ້າ ບໍ່ແລ້ວ ບໍ່ໄດ້ເງື່ອນງຳແລ້ວບາດນີ້ເນາະ ທາງບໍ່ແສນມາແລ້ວ ເອົາແລ້ວບາດນີ້ເນາະ. ບໍ່ໄດ້ເງື່ອນງຳແລ້ວເນາະ. ຖາມໄຖ່ກັນໂລດໄດ໋ພີ່ນ້ອງເອີຍເນາະ. ຖາມໄປຖາມມາແລ້ວ ວ່າຊິໃຫ້ລາວເວົ້າບໍ່ ເອື້ອຍວຽງນີ້ເນາະ ຫຼືວ່າຊິລາວຕົວະບ່າວຫວຽດກ່ອນບໍ່ວ່າ. ເອົາ ພີ່ນ້ອງເນາະ ຫຍອກກັນ ຢູ່ຕາມຈຸດປະສົງມື້ນີ້ເລີຍຊະເນາະ ບ່າວແສນເນາະ. ເອີຍ ນີ້ໄມ້ນະ ໂດຍ ຢູ່ຕາມຈຸດປະສົງທາງອັນທີມງານຂຶ້ນມາມື້ນີ້ຊະ ວ່າໄດ້ຍິນທາງບ່າວແສນວ່າເອື້ອຍວຽງເນາະ ຄອບຄົວເອື້ອຍວຽງ ຊິມີຜູ້ໃດຜູ້ໜຶ່ງເນາະ ສ້າງຄອບສ້າງຄົວ ແຕ່ວ່າຈັກຊິແມ່ນແມ່ຫຼືແມ່ນລູກວ່າຊັ້ນເນາະ. ໂດຍ ທາງບ່າວແສນເພິ່ນກໍຍັງບໍ່ໄດ້ບອກດອກວ່າ ແມ່ນຜູ້ໃດ ນ້ອງເດືອນບໍ່ ຫຼືເອື້ອຍວຽງບໍ່ ຊິສ້າງຄອບສ້າງຄົວເນາະ. ບັດນີ້ກໍມານັ່ງຈື່ຄືກັບເອື້ອຍວຽງ ແລ້ວກໍຊິຖາມເລີຍ ເນາະ. ແຕ່ວ່າບ່າວແສນເປີດກ້ອງນະ ເຂົ້າເລື່ອງກັບທາງເອື້ອຍວຽງແລ້ວ ພີ່ນ້ອງເນາະ. ເພາະວ່າຮູ້ເລີຍເດ້ ຄືບ່າວແສນນະຮູ້ແລ້ວ ແຕ່ວ່າຂ້ອຍບໍ່ບອກເຈົ້າຊື່ໆ. ໂດຍ ໂດຍ ໃຜຊະບັດນີ້ ຮະ ສະຫຼຸບເບິ່ງດູຊັ້ນ. ສະຫຼຸບກະພຸ້ນແຫຼະ ນີ້ນັ່ງຖາມເອື້ອຍວຽງເພິ່ນພຸ້ນແຫຼະບາດນີ້ໄດ໋. ແມ່ນ ເອົາ ລອງເລົ່າ ແມ່ນເອື້ອຍບໍ່? ເອີ ແມ່ນເອື້ອຍນີ້ແຫຼະ. ເອົ້າ ແລ້ວມີຂ່າວດີກໍຕ້ອງບໍ່ໄດ້ບອກນ້ອງບອກນຸ່ງບໍ່? ເປັນຈັ່ງໃດ? ມາ ດຽວທາງບ່າວແສນຊິເລີ່ມຖາມທາງເອື້ອຍວຽງພີ່ນ້ອງເນາະ ເລື່ອງລາວເປັນມາແນວໃດພີ່ນ້ອງເອີຍ ເພາະວ່າທາງບ່າວແສນກໍໄດ້ຮັບຂ່າວຈາກທາງເອື້ອຍວຽງຫັ້ນແຫຼະ ຈັ່ງໄດ້ມາຖາມມາໄຖ່ເບິ່ງເນາະວ່າ ໂດຍ ບ່າວແສນເອີຍ ວ່າຊັ້ນເນາະ ມາເປັນຜູ້ຫຼັກຜູ້ໃຫຍ່ໃຫ້ແດ່ວ່າຊັ້ນ ເຮີ້ ວ່າເນາະ ຈັ່ງວ່າຕ່າງຫັ້ນນະ ຈັ່ງວ່າຕ່າງຫັ້ນນະ ເວົ້າແບບນີ້ ມັນບໍ່ແມ່ນໄດ້ວ່າ ຄຳວ່າມາເປັນຜູ້ຫຼັກຜູ້ໃຫຍ່ໃຫ້ແດ່ວ່າຊັ້ນນະ. ນັ່ງດູບ່າວແສນ ກ່ອນກົວ ກ່ອນຊິນັ່ງກໍ ເຫັນໜວດນຳແດ່ວະ ເອີ ມັນບໍ່ ເປັນຕານີ້ມັນກໍເນາະ. ມາ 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 ເອົາແຟນນຳຫັ້ນແຫຼະ ເອີ. ຜູ້ໃຫຍ່ກໍຈັກຜູ້ໃຫຍ່ແບບໃດເນາະ ເບິ່ງກ່ອນ ເບິ່ງກ່ອນວ່າແຈ້ງຢູ່ບໍ່? ເອີ ເອົາ ເອົາ ແພ້ບາດນີ້ ໃຫ້ຄັກ ແພ້ພາດບ່າອີກ ໃຫ້ຄັກ ຄວາມໝາຍວ່າໄດ້ບາດນີ້. ເອົາ ເຈົ້າແລ້ວ ຜູ້ຫຼັກຜູ້ໃຫຍ່ແບບໃດນະ? ແລ້ວໃຫ້ເປັນຜູ້ຫຼັກຜູ້ໃຫຍ່ແບບໃດນີ້ນະ? ວ່າໄປຮອດບ້ານເນາະ. ໂອ້ຍເນາະ ໂອ້ຍ ລົງວັດເດ້ນີ້ເນາະ. ຄືອັນບ່າວແສນອັນຂຶ້ນມາມື້ນີ້ນະ ຄືທາງເອື້ອຍວຽງເນາະ. ໂດຍ. ມາຖາມ ຄືທາງເອື້ອຍວຽງນີ້ສ້າງຄອບສ້າງຄົວ. ແມ່ນ ຕາມທີ່ທາງເອື້ອຍເພິ່ນໄດ້ບອກໄດ້ແຈ້ງບ່າວແສນນະ ເພິ່ນວ່າມາເປັນຜູ້ຫຼັກຜູ້ໃຫຍ່ໃຫ້ແດ່. ໂດຍ. ຈັກ ອັນນີ້ເວົ້າຕາມເອື້ອຍເພິ່ນບອກບ່າວແສນກ່ອນເນາະ. ແມ່ນ. ຈັກຜິດຫຼືຖືກເນາະ ບໍ່ຮູ້ວ່າຊັ້ນນະ. ໂດຍ. ບ່າວແສນວ່າ ເອົ້າ ຜິດຖືກຈັ່ງໃດກໍມັນເປັນສິດຂອງທາງເອື້ອຍເພິ່ນເອງ ເລື່ອງນີ້ພີ່ນ້ອງເນາະ. ໂດຍ. ທາງເອື້ອຍເພິ່ນຕັດສິນໃຈເອງແມ່ນບໍ່ແຫຼະເນາະ ເລື່ອງ ໂດຍ ສ້າງຄອບສ້າງຄົວ ທີ່ຜ່ານມາເຮົາກະບໍ່ໄດ້ເຄີຍຫ້າມ ບໍ່ໄດ້ເຄີຍເວົ້າເຄີຍວ່າ ບໍ່ໄດ້ເຄີຍບອກວ່າ ບໍ່ໃຫ້ມີຄອບມີຄົວ. ໂດຍ. ເນາະ ເຮົາກໍບໍ່ໄດ້ເຄີຍບອກ ແລ້ວກໍທາງເອື້ອຍເພິ່ນກໍບໍ່ໄດ້ບອກວ່າຊິບໍ່ສ້າງຄອບສ້າງຄົວແມ່ນບໍ່ແຫຼະເນາະ. ທີ່ຜ່ານມາເຮົາກໍ ລາວກໍເວົ້າຢູ່ແລ້ວ ອາຊີ້ນະ. ໂດຍ. ແຕ່ພໍມື້ໃດມື້ໜຶ່ງຊີ້ແຫຼະ ມັນກໍບໍ່ແນ່ບໍ່ນອນ ພີ່ນ້ອງເນາະ. ໂດຍ. ອະນາຄົດຄົນເຮົາ ບາງເທື່ອເພິ່ນ ອັນໃດທີ່ວ່າທາງເອື້ອຍເພິ່ນຄິດວ່າ ສ້າງຄອບສ້າງຄົວແລ້ວເນາະ ອັນໃດທີ່ແບບວ່າມາຊ່ອຍ ຫຼືວ່າບັນເທົາແບບອີ່ຫຍັງກະ ພາລະບໍ່ ແບ່ງເບົາເນາະ ເວົ້າບໍ່ເປັນ ແບ່ງເບົາພາລະ ອັນໃດທີ່ວ່າແບ່ງເບົາພາລະເຮົາໄດ້ເນາະ ທາງເອື້ອຍເພິ່ນກະໃຫ້ເອື້ອຍເພິ່ນຕັດສິນໃຈຕົວນີ້ນະ. ໂດຍ ໂດຍ. ພີ່ນ້ອງເອີຍເນາະ ມີແຕ່ເຂົ້າເລື່ອງທາງເອື້ອຍເພິ່ນຜູ້ໃດບາດນີ້ໄດ໋. ໂດຍ. ຊິໃຫ້ຂ້ອຍເວົ້າປອກໆໆໄປຊີ້ກໍບໍ່ແມ່ນເລ່ນໆນີ້ເນາະ. ເອົາ ມີແຕ່ວ່າບັດທີນີ້ຄືໄດ້ຮູ້ແລ້ວວ່າຜູ້ໃດສ້າງຄອບສ້າງຄົວເນາະ ຄືທາງເອື້ອຍວຽງ. ແຕ່ວ່າບໍ່ວຽດຈະເອົາແບບມັນຈະຈໍ້ໄດ້ພີ່ນ້ອງເນາະ ອັນຜູ້ທີ່ສ້າງຄອບສ້າງຄົວນຳນະ ຢູ່ ຄືແຍງທາງກ້ອງຂ້ອຍໄດ້ເຫັນບໍ່? ເຫັນເບິດ ໄດ້ບໍ່? ເນາະ. ໃຫ້ຢູ່ຊັ້ນເນາະ ຄືມັນແຍງແສງຢູ່ຕະຫຼອດ. ພໍດີນີ້ເລີຍເນາະ. ເວົ້າຮອດໃສໄດ້ກີ້ນີ້? ເອົາ ເວົ້າກ່ອນ ເວົ້າກ່ອນເຈົ້ານະເນາະ. ເອົາເບິ່ງຢູ່ ຜູ້ທີ່ສ້າງຄອບສ້າງຄົວນຳຫັ້ນແຫຼ້ວເນາະ ໄວ້ສ້າງຄອບສ້າງຄົວແຫຼະ. ຜູ້ທີ່ຊິເລືອກມາເນາະ ຫຼືວ່າຜູ້ທີ່ເລືອກມານະຢູ່ໃສ? ຜູ້ທີ່ມາເປັນຄູ່ຊີວິດ. ແມ່ນ. ເຫັນໜ້າເຫັນຕາເພິ່ນເດ້ເນາະ. ແມ່ນ. ຢູ່ນີ້ແຫຼະ. ເປັນຈັ່ງໃດພີ່ນ້ອງເອີຍ? ເຫຍື່ອຫຼາຍກະ ໂດຍ ເວັນໄດ້ຊິຕົກດິນກ່ອນ. ຍາມແລງເນາະ. ແມ່ນເນາະ. ຢູ່ໃນເຮືອນພຸ້ນແຫຼະ. ຄືເອົາມາແລ້ວ. ເອົາມາແລ້ວ. ເພິ່ນມາແລ້ວ. ເອົາມາແລ້ວ. ຄືເຮືອນຮອດຊານແລ້ວເນາະ. ແມ່ນ ເພິ່ນມາແລ້ວ ແຕ່ອັນນີ້ເອື້ອຍເຂົາເວົ້າແບບວ່າ ເປັນຫຍັງຈຶ່ງໃຫ້ບ່າວແສນມາ ໃຫ້ທີມງານມາເປັນຜູ້ຫຼັກຜູ້ໃຫຍ່ໃຫ້ ກໍຄືແບບວ່າໃຫ້ເປັນຜູ້ຫຼັກຜູ້ໃຫຍ່ທາງເອື້ອຍເນາະ. ໂດຍ ໂດຍ. ໃຫ້ຊ່ອຍຖາມເພິ່ນວ່າເພິ່ນມາຈາກໃສ ຈາກບ້ານໃດ ຈາກເມືອງໃດ ຫັ້ນນະ. ເພາະວ່າຈົງໃຈເອື້ອຍກໍແບບວ່າຢາກໃຫ້ຖາມເພິ່ນ ຢາກໃຫ້ເປັນຜູ້ໃຫຍ່ໃຫ້ຫັ້ນແຫຼະເນາະ ວ່າເພິ່ນຊິມາດີບໍ່ ຊິມາຈິງຈັງກັບເອື້ອຍບໍ່ ຫຼືເພິ່ນຊິມາຫຼອກລວງເອື້ອຍ ເພາະວ່າເພິ່ນກໍເປັນລຸ້ນນ້ອງແຮງຫັ້ນນະ. ລຸ້ນນ້ອງອີກ? ໂອ້ ລຸ້ນນ້ອງ ລຸ້ນນ້ອງບ່າວແສນອີກເດ້. ລຸ້ນນ້ອງບ່າວແສນອີກ. ໂອ້. ອໍ ເຈົ້າຄື ເວົ້າຫຍັງເປັນລຸ້ນນ້ອງບ່າວແສນອີກ. ແມ່ນແທ້ແຫຼະ. ຈັກປີ? ເອື້ອຍຈັກປີຕອນນີ້ນະ? ເອື້ອຍ 30 ປາຍແລ້ວແຫຼະເນາະ. 30 ປາຍ. ປາຍເທົ່າໃດ? ປະມານ 36 ນີ້ແຫຼະ. ອໍ 36 37 ເນາະ. ໂດຍ 36 ປີ 7 ປີເນາະ. ແມ່ນ. ແຕ່ບັດອັນຄູ່ຊີວິດເດ້? 22 ນີ້ແຫຼະ ເພິ່ນວ່າ 22 ຫຼືວ່າ 21 ນີ້ແຫຼະ ລາວເວົ້ານະ. 20 ປີ ຫຼືວ່າ 21 ປີເນາະ. ໂດຍ. ບໍ່ວຽດວ່າ ບໍ່ວຽດນ້ອຍ ຍັງມີຜູ້ນ້ອຍກວ່າອີກຢູ່ ສະບາຍດີ. ບໍ່ແລ້ວກໍຢາກໃຫ້ເພິ່ນອອກມາ ເປັນຫຍັງ ຖາມເພິ່ນກ່ອນ ໄປພົບໄປພໍ້ກັນແບບໃດນະ ຄຸຍກັນແບບໃດເນາະ. ເງື່ອນງຳແທ້. ໃຫ້ໄປເອີ້ນເພິ່ນກ່ອນຊັ້ນເນາະ. ມາ ມາໃຫ້ບ່າວແສນກ່ອນຈັກໜ່ອຍຊິ. ເອົາ ຊິລົງ ໄປ. ໂອ້ ຍັງບັດນີ້. ເອົາ ຍັງຢູ່ນຳຫຼັງຫັ້ນແຫຼະ. ໂອ້ ຍັງຊິມາຢູ່. ອາຍ ເພິ່ນອາຍ. ຫວາຍ ເນາະ ເພິ່ນບໍ່ເຄີຍເນາະ. ເອົ້າ ບໍ່ເຄີຍບໍ່? ເຄີຍເຂົ້າກ້ອງແບບເອື້ອຍເດ້. ໂອ້ ພຸ້ນມາແລ້ວ. ໂອ້ ມາແລ້ວ ສະບາຍດີ ສະບາຍດີ. ອໍ ເອົາເວີຍ ໂອ້ ໄມ້ຕະຕຸກອີ່ຫຼີເນາະ. ຈົນລົ້ນບາດນີ້ເວີຍ. ເຕັ້ນແຮງອີ່ຫຼີເນາະ. ເອີ ໃສ່ ໂອ້ ຜົວໄທບ້ານພຸ້ນ. ຕາດີເນາະເຈົ້າເນາະ. ເຮັດແບບຢູ່ວຽງເພິ່ນ. ໂອ້ ຢູ່ວຽງມາ. ເອົາ ພີ່ນ້ອງເອີຍເນາະ ເພິ່ນເປີດໂຕໄດ້ແລ້ວບັດນີ້ ພີ່ນ້ອງເອີຍເນາະ. ວ້າ ແຕ່ຄືສີຫ່າງກັນ ເນາະ ຍັງກໍມາອີກເນາະ. ຊິເປັນຫຍັງ ຍັງໃສ່ກໍໄດ້. ມັນຄືເປັນທາງເຫີນ ທາງເຫີນ. ໂທ້ ພີ່ນ້ອງເນາະ ເປີດໂຕແລ້ວ ພີ່ນ້ອງເອີຍເນາະ. ເປີດໂຕແລ້ວ. ມາມີແຕ່ຊິຖາມໄຖ່ເພິ່ນນັ້ນແຫຼະບາດນີ້ເນາະ. ໃນເມື່ອເປີດໂຕກໍຖາມເບິ່ງດູ ບາດບໍ່ແຊນ ຄວາມເປັນໄປເປັນມາເນາະ ໄປພົບໄປເຈີກັນແບບໃດນີ້. ເຈົ້າຊື່ຫຍັງເກາະ? ຊື່ພິກ. ພິດ. ພິກ. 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 ພິກໄປພິກມາເດ້ເນາະ. ຄືພິກຂີ້ໜູນີ້ບໍ່? ໂອເຄ ແມ່ນ. ພິກ. ພິກໄປພິກມາເນາະ. ຄືພິກປີ້ງກົບ ປີ້ງຂຽດນີ້ນະ. ແມ່ນ. ເນາະ ຢ່າໄປພິກໄປພິກມາກັບໄອ້ວຽງເດ້ເນາະ. ສາມາດເປີດແລ້ວ ເອື້ອຍກໍໄດ້. ໂທ້ເນາະ ຊື່ພິກ ອາຍຸຈັກປີເກາະ? ອັນນີ້ກໍບໍ່ຈື່. ບໍ່ຈື່ບໍ່? ບໍ່ຈື່. ປະມານ ແມ່ກໍບໍ່ໄດ້ບອກນະ. ປະມານ 20 ປາຍນະເພິ່ນວ່ານະ. ເພາະວ່າເບິ່ງທີ່ໜ້າທີ່ຕາກໍຄາດເອົາ ປະມານ 25. ເອີ ປະມານນີ້ແຫຼະ. ໄປ 25. ບໍ່ແຊນຄິດວ່າ 25 ນະ. ເນາະ. ປະມານ 21 22 ປີນີ້ ບໍ່ແມ່ນຫວາ? ຢາກນ້ອຍ. ເອື້ອຍກໍເວົ້າໄປຊື່ແລ້ວ ເອື້ອຍກໍຖາມແມ່ເພິ່ນ. ແຕ່ວ່າເຈົ້າໄດ້ເວົ້າແລ້ວບໍ່? ເອີ ບໍ່ ເວົ້າໄປຊື່ແລ້ວ ເອື້ອຍກໍ ເພິ່ນກໍບໍ່ຈື່ຫັ້ນນະ. ເພິ່ນກໍບໍ່ຈື່ ເພິ່ນວ່າບໍ່ຮູ້. ເອົາວອນເບິດຊະເນາະ. ເວົ້າ 25 ປີຊະ ຂ້ອຍວ່າບໍ່ແມ່ນດອກ 21 ປີໄປ. ເຈົ້າເດ້? ຂ້ອຍ 23 ປີແລ້ວ. ເອີ ປະມານ 25 ເນາະ. ເອົາ ຈັ່ງໃດກໍແລ້ວແຕ່ອາຍຸພີ່ນ້ອງເນາະ ມາຖາມເລື່ອງ ເນາະ ອາຍຸ ເປັນຈັ່ງໃດຊະນ້ອງເນາະ ໄປພົບໄປພໍ້ກັນແບບໃດກັບເອື້ອຍວຽງ? ນຳໂທລະສັບນີ້ແຫຼະ. ພໍ້ກັນໂທລະສັບບໍ່? ເອີ ໂທລະສັບ ແຊັດຫາກັນ. ແຊັດຫາກັນ. ເຈົ້າເປັນຄົນບ້ານໃດ? ບ້ານເກີດແທ້ຢູ່ເມືອງຍືດ ແຂວງຫົວພັນ. ແຂວງຫົວພັນ ເມືອງຍືດແລ້ວນະ. ເມືອງຍືນ ແຂວງຫົວພັນ. ເມືອງຍືດ. ໂດຍ. ຍືນ. ເມືອງຍືນບໍ່? ແມ່ນບໍ່? ຍືດ ຍືດໃດ ຍືດ ຍືດ ຍືດ. ເອີ ຍືດໄປ. ເອີ ຍືດ. ຍືດ ຍືດ ໂອ້. ເມືອງຍືດ. ເມືອງຍືດ. ແຂວງບົວພັນ. ແຂວງບົວພັນ. ແຕ່ວ່າບ້ານເກີດເມືອງນອນເດ້. ບ້ານເກີດເມືອງນອນກໍຢູ່ເມືອງຍືດ. ເມືອງຍືດ ແຂວງຫົວພັນ. ແຂວງ ເອີ ເອົານີ້ພວກເຮົາ. ໂທ້ ໄກບໍ່? ຈັກຮ້ອຍ? ຄັນເຮົາເດົານີ້ມັນຢູ່ໃນລະຫວ່າງ 700-800 ໂລພຸ້ນແຫຼະ. ເລີຍວຽງຈັນອີກບໍ່? ເລີຍບໍ່? ເລີຍ. ກາຍໄປແທ້ ໄປທາງປາທີພຸ້ນຈຸ ຈຸໃດວ່າມັກໄປສຳພາດ ເຮົາກໍບໍ່ຈື່. ອໍ ທາງ ປາທີ. ເຈົ້າຮູ້ຈັກອັນບ່າວນັ້ນບໍ່ຈະ? ບ່າວຫຍັງ? ເຂດນັ້ນນະ ເຂດເໜືອນະ. ເຂົາບ່າວອາລິດ ເດັກດອຍ ແລ້ວກໍຫຼາຍຄົນເນາະ ເຂົາບ່າວຫຍັງ ຄູຄິວຫຼືວ່າແຖວນະ? ແມ່ນໆ. ຄູຄິວ ອັນ ຄູຫຍັງ ເບົາລີບໍ່ແຖວນັ້ນເນາະ? ເບົາລີ. ຫຼາຍຄົນຢູ່. ເອີ ອຶ້ງເລີຍວ່າຊັ້ນ ຈັກຊິຖາມແນວໃດບາດນີ້ ເນາະ. ພົບເຈີກັນທາງໂທລະສັບ. ໂດຍ. ແມ່ນ. ຮູ້ຈັກກັນນີ້ປະມານຈັກປີລະ? ຍັງບໍ່ໄດ້ຮອດປີຊ້ຳ. ຍັງບໍ່ຮອດປີ. ບໍ່ໄດ້ຮອດປີ. ດົນງ່າຍປານໃດລະ? ເດືອນໜຶ່ງສອງເດືອນນີ້ແຫຼະ. ປະມານເດືອນສອງເດືອນ. ໂດຍ. ເອີ. ບໍ່ໄດ້ດົນລະ. ເກີດຄວາມລັກ ວ່າຄວາມລັກກຳລັງມາແຮງ. ອໍ ກຳລັງພົບກັນ ອັນ ຮູ້ຈັກກັນໄດ້ສອງສາມເດືອນນີ້. ແມ່ນ. ພໍ້ກັນນຳໂທລະສັບບໍ່? ໂດຍ. ເອື້ອຍນັ້ນແຫຼະແອັດໄປຫາເພິ່ນເນາະ ເຫັນອັນນັ້ນ ບໍ່ແມ່ນແບບວ່າເອື້ອຍຂາຍເຄື່ອງເນາະ ແລ້ວກໍເຫັນແບບວ່າເພິ່ນເປັນເພື່ອນທາງຄົນແຖວບ້ານເຮົາຫຼາຍຫັ້ນນະ. ໂດຍ. ແລ້ວເອື້ອຍຄິດວ່າຄົນແຖວບ້ານດຽວກັນເນາະ ເອື້ອຍກໍບໍ່ຮູ້ຫັ້ນນະ ເອື້ອຍກໍແອັດໄປຫາເພິ່ນ ແລ້ວກໍແອັດ ແລ້ວກໍທັກໆໄປຫາທຳມະດານີ້ແຫຼະ. ເອີ ແລ້ວກໍຍັງບໍ່ໄດ້ທັກດອກມື້ນັ້ນຫະ ເພິ່ນກໍຍັງບໍ່ໄດ້ທັກຕອບ ແລ້ວດົນເຕີບເດ້. ໂດຍ. ເພິ່ນຍັງຖາມວ່າສາວຢູ່ບ້ານໃດຊີ້ນະ. ເອີ ເອື້ອຍກຳລັງດັງໄຟໜຶ້ງເຂົ້າຕອນເຊົ້ານະ. ອໍ. ເອີ ຕອບວ່າ ເອີ ຢູ່ບ້ານນັ້ນເມືອງນັ້ນເມືອງນີ້ຊີ້ນະ. ອໍ. ຖາມວ່າສາວ ກໍຖາມລົມກັນໄດ້ເນາະ. ເອີ ແລ້ວກໍສາວລົມກັນ ເອີ ກໍເວົ້າວ່າ ເອີ ບໍ່ຕ້ອງເອີ້ນວ່າສາວເດີ ເປັນຜູ້ໃຫຍ່ແລ້ວຊີ້ນະ. ໂອ້ ບໍ່ກ່ຽວດອກ ວ່າຊີ້ແຫຼະ. ຄືຕອນທັກໄປຫານີ້ ເອື້ອຍທັກມາຫາເພິ່ນກ່ອນບໍ່? ແມ່ນ ເອື້ອຍແອັດໄປຫາເພິ່ນ ແບບວ່າເພິ່ນເຫັນເພິ່ນເປັນເພື່ອນທາງເຟສຫັ້ນ ເຫັນຫຼາຍ ເອີ ຢູ່ບ້ານເຮົານັ້ນຫຼາຍ ແລ້ວກໍສ່ອງເບິ່ງເຟສແລ້ວ ເຫັນຫຼາຍແລ້ວ ຄິດວ່າຄົນບ້ານດຽວກັນ. ແຕ່ທາງນ້ອງເພິ່ນມີຄວາມຄິດແນວໃດຈາກຕອນທີ່ວ່າເຫັນທາງເອື້ອຍເພິ່ນທັກໄປຫາ? ທັກໄປກໍຕອບຕາມ ຕາມຄຸຍກັນນີ້ແຫຼະເນາະ. ແມ່ນແຫຼະ ຕາມລົມໄປຊັ້ນແຫຼະວ່າຊັ້ນນີ້. ເອີ ສົດຕິດເລີຍບັດນີ້. ເອີ ຕິດເລີຍ. ເອີ ລົມໄປລົມມາຕິດອັນຕອນບາດນີ້. ຕີນເຂົ້າຈັບໄວ້ຕູ້ ດຶງກໍບໍ່ອອກເນາະ. ໂອ້. ເອີ. ແລ້ວກໍໄດ້ເຂົ້າໄປເບິ່ງເຟສເບິ່ງຫຍັງບໍ່? ກໍເຂົ້າໄປຢູ່. ເອີ. ເພິ່ນກໍຖາມວ່າຂາຍເຄື່ອງອອນລາຍບໍ່ຊີ້ນະ ຖາມເອື້ອຍ. ເອື້ອຍກໍຕອບວ່າ ເອີ ແມ່ນ. ແລ້ວເພິ່ນຖາມວ່າ ເອີ ສາວຢູ່ບ້ານໃດ? ແລ້ວເອື້ອຍກໍຕອບໄປນັ້ນເນາະ ເອື້ອຍມັກເວົ້າຄວາມຈິງຢູ່ແລ້ວນະ ເອື້ອຍບໍ່ມັກຕົວະໃຜ. ເອື້ອຍບໍ່ແມ່ນ ເພິ່ນກໍບໍ່ໄດ້ເວົ້າວ່າເອື້ອຍດອກ ເພິ່ນກໍວ່າສາວເນາະ. ເອື້ອຍກໍວ່າ ເອີ ບໍ່ແມ່ນສາວເດີ ເອື້ອຍຜູ້ໃຫຍ່ແລ້ວ ເອື້ອຍເປັນເດັກນ້ອຍເດີ ລົມໄດ້ບໍ່? ເອີ ກໍບໍ່ເປັນຫຍັງ ເພິ່ນວ່າບໍ່ກ່ຽວດອກ ເພິ່ນວ່າຊີ້ແຫຼະ. ກໍແຊັດໆໆໄປເລື້ອຍໆ ແລ້ວເພິ່ນກໍໄດ້ ກໍຕອບຢູ່ ຕອບເພິ່ນ ແລ້ວກໍແຊັດໄປແຊັດມາ ແຊັດກັນ ແຊັດຫາກັນໄດ້ປະມານຈັກເດືອນ? ກໍເອື້ອຍກໍວ່າຢູ່ປະມານ 2 ເດືອນແຫຼະ. 2 ເດືອນ. ຕອນມື້ນັ້ນກໍແຊັດຫາ ກໍຕອນແລງກໍໂທວິດີໂອຄໍເຫັນໜ້າເຫັນຕາກັນເລີຍຫັ້ນນະ. ອໍ ກໍໂທທຸກມື້ ເຫັນກັນຕະຫຼອດ. ຈຸດຊະນວນກ່ອນຊິມາຕົກລົງປົງໃຈມັກຮັກກັນອີ່ຫຼີນີ້ ຢູ່ໃນລະຫວ່າງເດືອນໃດ? ເດືອນນີ້ຫັ້ນແຫຼະ. ເດືອນນີ້ ພາຍໃນເດືອນນີ້ເລີຍ. ແມ່ນ ຕອນບຸນນີ້ແຫຼະ ບຸນອັນທາດຫຼວງນີ້. ໂດຍ. ໂອ້ ໄປແລ້ວກໍເຫັນໜ້າເຫັນຕາ ແລ້ວກໍຖາມວ່າໂອເຄບໍ່ຊີ້ນະ. ເຮົາພໍ້ກັນມາກ່ອນແລ້ວ. ຄືຈຸດນັດພົບກັນນີ້ແມ່ນຢູ່ບຸນທາດຫຼວງ? ບໍ່ ກ່ອນນັ້ນແລ້ວ. ກ່ອນຫັ້ນອີກ. ກ່ອນຫັ້ນແລ້ວ ແບບວ່າຄ່າລົດຄ່າຫຍັງເພິ່ນກໍອອກໃຫ້ ແລ້ວກໍຢາກໃຫ້ໄປເບິ່ງໜ້າເຫັນຕາກັນ ວ່າລົມກັນດົນແລ້ວຫັ້ນນະ. ອໍ ບໍ່ແລ້ວກໍພໍ້ກັນຢູ່ວຽງແລ້ວແມ່ນບໍ່? ໂດຍ ໄປເຮັດງານແລ້ວກໍພໍ້ກັນຢູ່ວຽງແລ້ວ. ໂດຍ ໂອເຄບໍ່ຊີ້ນະ ແລ້ວກໍຖາມເພິ່ນວ່າຮັບໄດ້ບໍ່ຊີ້ນະ ມັນຄົນລະລຸ້ນ ແລ້ວເພິ່ນກໍວ່າ ບໍ່ກ່ຽວ ເພິ່ນກໍໄດ້ ເພິ່ນກໍວ່າຊີ້. ແຕ່ເອື້ອຍກໍຖາມວ່າເຊື່ອໃຈເພິ່ນແຮງບໍ່ ກໍບໍ່ຮູ້ຄືກັນເນາະເອີຍ. ກໍຈິດໃຈໃຜລາວ ຕ້ອງເບິ່ງກັນໄປກ່ອນເນາະ. ເອີ ແມ່ນ ແລ້ວກໍຂະໜາດລູກກັບແມ່ກໍຍັງຜິດກັນເນາະ. ໂດຍ. ອັນນີ້ຄົນອື່ນມາຢູ່ນຳເຮົາຫັ້ນນະ ມາລົມກັນຊື່ໆ ກໍເພິ່ນວ່າໂອເຄ ເຮົາກໍເຊື່ອຢູ່. ຖາມວ່າບໍ່ເຊື່ອຈັກດີ້ ກໍມັນບໍ່ຮອດຂັ້ນນີ້ເນາະ ກໍເຊື່ອ. ແຕ່ກໍ ໂດຍ ໂດຍ. ກໍບໍ່ເຊື່ອແດ່ເຄິ່ງໜຶ່ງ ເຊື່ອແດ່ ກໍບໍ່ຮູ້ວ່າເພິ່ນຊິໄປຈາກເຮົາມື້ໃດຫັ້ນນະ. ນັ້ນແຫຼະ ຍັງວ່າໃຫ້ເອີ້ນນ້ອງມາເປັນຜູ້ໃຫຍ່ໃຫ້ແດ່ ໃຫ້ຖາມເພິ່ນວ່າເພິ່ນມາແຕ່ໃສ ເພິ່ນມີອ້າຍນ້ອງຫຼາຍຄົນບໍ່ ມີພໍ່ມີແມ່ບໍ່ຊີ້ນະ. ເອື້ອຍວຽງ ຄິດຈັ່ງໃດ ຈັ່ງໄດ້ຕັດສິນໃຈ ເນາະ? ຄິດຈັ່ງໃດ ຈັ່ງໄດ້ຕັດສິນໃຈຕົກລົງປົງໃຈກັນວ່າຊັ້ນຊະເນາະ? ກໍເພິ່ນແບບວ່າ ຖາມວ່າເອື້ອຍ ແຕ່ກ່ອນເອື້ອຍກໍລົມຄົນ ເອື້ອຍກໍເວົ້າຄວາມຈິງເນາະ. ລົມຢູ່ ມີລົມໂທລະສັບຊື່ໆ ທີ່ຜ່ານມາກໍລົມຄືກັນເນາະ. ທີ່ຜ່ານມານີ້ລົມຄືກັນ ກໍບໍ່ໄດ້ໂຕເຫັນໜ້າ ໂຕບໍ່ໄດ້ເຫັນໜ້ານະ ແຕ່ວ່າແຖວບ້ານດຽວກັນກໍມີ ແຕ່ແບບວ່າຄືໃດກໍແບບວ່າບໍ່ໂອເຄຫັ້ນນະ. ອັນນີ້ຖາມວ່າໂອເຄບໍ່ ກໍຄືຊິໂອເຄຫັ້ນແຫຼະ ແຕ່ວ່າມັນຮອດຂັ້ນນີ້. ໂດຍ ໂດຍ. ເພິ່ນກໍອີກຄົນໜຶ່ງອີກແບບໜຶ່ງ ເພິ່ນເວົ້າເນາະ ເທື່ອເພິ່ນກໍບໍ່ຍອມຢູ່ເຮືອນເຮົາຫັ້ນນະ. ສະແດງວ່າລົມກັນຫຼາຍຄົນຢູ່ເນາະ. ກໍຫຼາຍຢູ່ ແຕ່ກໍແບບວ່າຍັງບໍ່ ຍັງ ຜູ້ນັ້ນຍັງບໍ່ໄດ້ໜຶ່ງແໜ້ນເຮົາເນາະ. ໂດຍ ກໍແບບວ່າລົມຊື່ໆຫັ້ນນະ ໃນໂທລະສັບຊື່ໆ ບໍ່ໄດ້ຈິງຈັງຂະໜາດນີ້ຫັ້ນນະ. ແຕ່ອັນນີ້ຫັ້ນລົມກັນແລ້ວເພິ່ນກໍຄືໃຈແທ້ຫັ້ນນະ. ເອີ ເບິ່ງກັນໄປກ່ອນ ຄັ້ງແລກກໍໄດ້ລົມກັນ ດີໆ ດີ ໆ. ໂອ້ ດຽວຕັດບົດກ່ອນ ໜ້ອຍໜຶ່ງ ໃຫ້ບ່າວວຽດຖາມກ່ອນເນາະ ທີລະຕອນທີລະຫຍັງໄປ ເພາະວ່າພົບເຈີກັນນີ້ແມ່ນນີ້ແລ້ວເນາະ. ແຕ່ວ່າທາງອ້າຍລາວນີ້ ຮູ້ບໍ່ວ່າທາງເອື້ອຍວຽງນີ້ເຄີຍມີລູກມີຜົວມາກ່ອນ? ກໍຮູ້ ລາວກໍບອກຢູ່ ວັນແລກກໍ ອໍ ແບບວ່າ ຮູ້ກັນຕັ້ງແຕ່ເລີ່ມຕົ້ນເນາະ. ແມ່ນໆ ລົມກັນຄັ້ງແລກລາວກໍຍັງບອກວ່າ ເອື້ອຍມີລູກມີເຕົ້າແລ້ວເດີ ເຮົາກໍວ່າ ເອີ ກໍບໍ່ເປັນຫຍັງ. ອໍ ບໍ່ແລ້ວກໍຄືທາງເອື້ອຍນີ້ບອກທຸກສິ່ງທຸກຢ່າງແລ້ວ. ແມ່ນ. ບໍ່ໄດ້ວ່າ ເອີ ຈັ່ງຊັ້ນຈັ່ງຊີ້ເນາະ ຄືບອກຄວາມຈິງທຸກຢ່າງ. ໂດຍ. ແຕ່ວ່າທາງນ້ອງຮັບໄດ້? ໄດ້. ອໍ ຖືວ່າເລື່ອງລູກເລື່ອງຫຍັງນີ້ຖືວ່າໂອເຄເນາະ ໂອເຄ ມີລູກມີເຕົ້າຖືວ່າຮັບໄດ້. ເພາະວ່າມັນກະມີໄດ໋ເນາະ ລົມຜູ້ບ່າວຜູ້ແພ້ວພັດບໍ່ບອກຊະວ່າ ເອີ ຂ້ອຍນີ້ເຄີຍເປັນແມ່ຮ້າງນາງໝ້າຍ ເຄີຍມີລູກມີຜົວ ມາຈະເອກັນ ມາພໍ້ຊີ້ ມັນຊິແນວ ມັນຊິມີແນວປ່ຽນແປງເນາະ. ແມ່ນ. ຫຼັງຈາກທີ່ເຄີຍມັກເຄີຍຮັກ ມັນກໍຊິເປັນອັນຍຳນ້ອຍຖອຍລົງ. ອັນນີ້ຄືບອກຕັ້ງແຕ່ເລີ່ມແລ້ວເນາະ. ແມ່ນ. ເລີ່ມຄົບກັນເນາະ. ຄົບກັນ ເລີ່ມລົມກັນ ແຊັດກັນແລ້ວນະ. ບອກແຕ່ມື້ແຊັດໂລດແຫຼະ ເອື້ອຍກໍວ່າ ຄືສັ່ນແທ້ນີ້ ຄືສຽງສັ່ນແທ້ ແຕ່ເກົ່າເອື້ອຍຄືບໍ່ໄດ້ນີ້ເນາະ ເນາະ. ມັນຊິ ໂອ້ຍ ບໍ່ແສນກັນເນາະ. ກໍບອກເນາະ ກໍເພິ່ນຖາມວ່າ ເອີ ສາວເນາະ ເອື້ອຍກໍຕອບວ່າ ບໍ່ແມ່ນສາວເດີ ເປັນຜູ້ໃຫຍ່ແລ້ວ. ເອີ ເອື້ອຍເຄີຍມີຄອບຄົວມາກ່ອນ ລົມໄດ້ບໍ່ ຊີ້ນະ. ເອື້ອຍມີລູກເດ້ ໜຶ່ງຄົນ ສອງຄົນ ສາມຄົນ ກໍບອກເພິ່ນ. ຊີ້ນະ. ດຽວຂໍຂັ້ນລາຍການນີ້ກ່ອນໜ້ອຍໜຶ່ງ ເພາະວ່າບ່າວຫວຽດຄິດຄຳຖາມໄດ້. ເອີ ໄດ້ ຖາມມາໂລດ. ເພາະວ່າຊິເວົ້າໄປລອຍໆ ລົມໆ ຫຼາຍ ມັນກະຊິນີ້ເດ້ເນາະ. ໂດຍ. ບັດນີ້ທາງເຈົ້ານະເຄີຍມີຄອບມີຄົວແລ້ວບໍ່ ຫຼືວ່າຍັງບໍ່ເຄີຍມີ? ຍັງບໍ່ທັນເຄີຍມີເທື່ອ. ໂອ້ ອັນນີ້ຄືຜູ້ແລກ. ຄັ້ງແລກໃນຊີວິດ. ໂອ້ ຄັ້ງແລກໃນຊີວິດ ຄັ້ງແລກໃນຊີວິດອີກໄດ໋ພີ່ນ້ອງເນາະ. ຄັ້ງແລກໃນຊີວິດ. ຄືທາງນ້ອງເພິ່ນກໍບໍ່ເຄີຍມີຄອບມີຄົວມາກ່ອນ ຕັ້ງແຕ່ເກີດມາເນາະ. ແມ່ນໆ. ເອື້ອຍວຽງເປັນຄົນແລກເລີຍ. ສ້າງຄອບສ້າງຄົວມາກ່ອນເນາະ. ໂດຍ ບັດທີນີ້ແຫຼະ ເອົ້າ ຫຼັງຈາກທາງເຈົ້າກໍບໍ່ເຄີຍສ້າງຄອບສ້າງຄົວມາກ່ອນເນາະ ແລະ ໝັ້ນໃຈບໍ່ວ່າຊິຢູ່ສ້າງສານຳເອື້ອຍວຽງລາວຢ່າງແທ້ຈິງ? ໂດຍ ໝັ້ນໃຈ. ໝັ້ນໃຈເນາະ. ໂດຍ. ເພາະວ່າຄົນເຮົານີ້ມັນເວົ້າບໍ່ໄດ້ເດ້ເນາະ ຍ້ອຍບັດຄົນມັນກໍຊິມີຫຼາຍມຸມມອງເນາະ ຜູ້ໜຶ່ງວ່າ ໂດຍ ເອີ ຄືໄດ້ເມຍເຖົ້ານູ້ນນີ້ນັ້ນແທ້ ຄືໄດ້ເມຍລຸ້ນໃຫຍ່ນູ້ນນີ້ນັ້ນແທ້. ແມ່ນ. ເພາະວ່າທຸກຢ່າງມັນກະຄວາມຄິດແຕ່ລະຄົນມັນບໍ່ຄືກັນເນາະ. ແມ່ນ. ແຕ່ວ່າສຳລັບເຮົາກັບທາງເອື້ອຍເພິ່ນກະຍັງບໍ່ໄດ້ວ່າເຖິງຂັ້ນນັ້ນພີ່ນ້ອງເນາະ. ແມ່ນ ກະຖາມກະອັນນັ້ນຢູ່ເດ້. ຍັງ ຂະໜາດມາເຈີກັນແລ້ວ ເອື້ອຍກໍຍັງເວົ້າວ່າ ໄປນຳກັນໄດ້ບໍ່? ເອີ ໄປຫັ້ນໄປນີ້ເນາະ ຄັນສົມມຸດເອົາກັນແລ້ວ ເມືອບ້ານເພິ່ນຫຼືແນວໃດ ອອກໜ້າອອກຕາບໍ່ອາຍບໍ່? ທີ່ອື່ນມາເວົ້າໃສ່ວ່າ ເອີ ເປັນຫຍັງຄືເອົາເມຍລຸ້ນເອື້ອຍ ຄືມີແຟນລຸ້ນເອື້ອຍ. ເອີ ແລ້ວເພິ່ນກໍ ຄືທາງເອື້ອຍນີ້ຕ້ອງວ່າລຸ້ນເອື້ອຍຊະເນາະ. ແມ່ນ ບໍ່ແມ່ນລຸ້ນວ່າເຖົ້ານະ. ແມ່ນ ຄືທາງເອື້ອຍເພິ່ນກໍຍັງແບບ ແມ່ນ 30 ປາຍປີເດ້. ໂດຍ. ກໍຍັງຈັດຢູ່ໃນລະວ່າ ເອື້ອຍຊະ. ເອື້ອຍກໍບໍ່ມີເງິນໃຫ້ເດີ ຄັນເວົ້າເລື່ອງນີ້. ແຕ່ວ່າເຖົ້າຕ້ອງ 50 ປີຂຶ້ນໄປເດີ. ເວົ້າເລື່ອງວ່າ ບໍ່ໄດ້ ກໍຄືທາງນ້ອງເພິ່ນນະ ໄດ້ຮູ້ຈັກເບິດແລ້ວທຸກສິ່ງທຸກຢ່າງໃນຄອບໃນຄົວຂອງທາງເອື້ອຍວຽງເນາະ. ແມ່ນ ແຕ່ທາງນ້ອງເພິ່ນຮັບໄດ້. ໂອ້ ໂດຍ ຮັບໄດ້. ອໍ ບັດມາ ຕອນມາຫາກັນທຳອິດນີ້ເດ້ຊະ ໃຜມາຫາກັນແບບໃດ ຫຼືວ່າທາງເຈົ້າມາເອງບໍ່ ຫຼືວ່າແບບໃດນີ້ນະ? ເອື້ອຍເວົ້າຄວາມຈິງ ເອື້ອຍນີ້ແຫຼະໄປ. ໄປແບບໃດ? ໄປວຽງພຸ້ນແຫຼະ ຂຶ້ນ ໄປວຽງ. ແມ່ນ. ອໍ ເພິ່ນເຮັດວຽກຢູ່ວຽງ ແລ້ວເງິນຄ່າລົດຄ່າລາງກໍເພິ່ນເອົາໃຫ້. ອໍ ເອີ ເພິ່ນເອົາໃຫ້ແຫຼະ. ເອື້ອຍກໍຄິດວ່າເປັນຫຍັງເພິ່ນຄືໃຈແທ້ຫັ້ນນະ ໄປເບິ່ງກັນກ່ອນ ເຈີກັນຢູ່ຄິວ ແຕ່ຍັງບໍ່ໄດ້ມີຄວາມພົວພັນອີ່ຫຍັງ ແຄ່ໄປເຈີໜ້າກັນຊື່ໆ. ຄັນວ່າເພິ່ນວ່າບໍ່ໂອເຄ ເອື້ອຍກໍກັບເມືອ. ເພິ່ນກັບໄປ ເຮົາກໍແຍກກັນຕັ້ງແຕ່ມື້ນັ້ນເນາະ. ແມ່ນ ແຕ່ຢາກໃຫ້ເຫັນໜ້າກັນ. ອໍ ເພາະວ່າລົມກັນຫັ້ນແບບວ່າຈິງໃຈແທ້ຫັ້ນນະ ຈິງໃຈແທ້. ເພິ່ນກໍເວົ້າວ່າຊິວາງແບບວ່າຢູ່ນຳກັນ ສ້າງສາໄປນຳກັນຫັ້ນນະ. ເອີ ກໍເພິ່ນວ່າບໍ່ລັງກຽດເອື້ອຍວ່າຈັ່ງຊັ້ນຈັ່ງຊີ້ ເອື້ອຍກໍບອກເບິດແຫຼະ ກໍມີລູກສາວແລ້ວ ລູກກໍສ່ຳແມ່ແລ້ວ ກໍບອກເພິ່ນເບິດ. ລູກໄປເຮັດງານກໍບອກ ແລ້ວເພິ່ນກໍຍັງວ່າຈິງໃຈ ແລ້ວເອື້ອຍກໍ ເພິ່ນໃນເມື່ອເພິ່ນໃຈ ເອື້ອຍກໍໃຈ ໄປເບິ່ງກັນກ່ອນ. ເຈີຄິວແລ້ວກໍນັ່ງຢູ່ຄິວຫັ້ນ ແລ້ວກໍລົມຖາມເພິ່ນ ເປັນໃດ ເຫັນຕົວຈິງແລ້ວໂອເຄບໍ່? ຖ້າບໍ່ໂອເຄແລ້ວ ເອື້ອຍກໍກັບເມືອ. ເອີ ແລ້ວກໍເພິ່ນກໍວ່າໂອເຄ ຊິເປັນຫຍັງ ກໍບໍ່ໄດ້ເປັນຫຍັງໄດ້ແຫຼະ ເພິ່ນວ່າ ໄປໄດ້ ກໍໄປຕໍ່ນຳກັນໄດ້. ໂດຍ ແລ້ວກໍລົມກັນຫຼາຍແນວຫັ້ນແຫຼະ. ເພິ່ນກໍຊວນໄປເຮັດວຽກເຮັດງານເນາະ ເພິ່ນກໍບໍ່ຮູ້ວ່າເອື້ອຍຫັ້ນຍາກຫັ້ນນະ. ໂດຍ ເອື້ອຍກໍບອກໃຫ້ເພິ່ນວ່າໄປບໍ່ໄດ້ ປະເຮືອນປະຊານ ມີລູກ. ແຕ່ກ່ອນເຈົ້າເຮັດວຽກຫຍັງຊະ? ເອື້ອຍກໍເປັນແມ່ບ້ານ. ບໍ່ ອັນ ເອີ ນ້ອງເພິ່ນນະ ຕົບແຕ່ງເປັນປະດັບປະດາງານ ແມ່ນວ່າໄປສົ່ງ ເຮືອນດອກເຮືອນດີນີ້ກໍເຂົາເຈົ້າຮັບກໍໄດ້ໄປ. ອໍ ສົ່ງອັນ ແບບວ່າໄປກາງເຕັນ ຕົກແຕ່ງ ຕົກແຕ່ງ ແຕ່ງງານດອງ. ໂອ້ ຈຸກາງເຮົາມີຈຸໜຶ່ງ ຈຸຕົກແຕ່ງແມ່ນຈຸເຮົານີ້. ອໍ ຈຸກາງຈຸໜຶ່ງ ຈຸຕົກແຕ່ງເຮົາແມ່ນຈຸຫຼາຍ. ວ່າແລ້ວກໍເປັນພະແນກເນາະ. ໂດຍ ພະແນກທີ່ວ່າຕົກແຕ່ງກໍຕົກແຕ່ງເນາະ. ໂດຍ ພະແນກທີ່ວ່າກາງເຕັນກໍກາງ. ໂດຍ ໂອ້ ແຕ່ວ່າບັດເຮົາມາແບບນີ້ນະ ທາງພໍ່ແມ່ເຈົ້າຮູ້ຢູ່ບໍ່ເຮົາມາ? ໂດຍ ຮູ້ຢູ່ ເນາະ. ວ່າແລ້ວກໍລືມໄປໄດ້ຫັ້ນເນາະ. ເອີ ຄືເລື່ອງນີ້ນະ ພໍ່ແມ່ອ້າຍເອື້ອຍນ້ອງເພິ່ນຮູ້ເບິດແລ້ວແມ່ນບໍ່? ໂດຍ ຮູ້ໝົດແລ້ວ. ຮູ້ແລ້ວວ່າເຮົາມາສ້າງຄອບຄົວ. ແມ່ນ ບອກໝົດທຸກສິ່ງທຸກຢ່າງ. ເພິ່ນກໍບໍ່ໄດ້ຂັດຂ້ອງຫຍັງບໍ່? ບໍ່ເດ້ ບໍ່ໄດ້ຫຍັງ ຢາກໃຫ້ເອົາເມຍໂລດ. ອໍ ເພິ່ນໃຫ້ເອົາລູກເອົາເມຍເນາະ. ເອີ ເອີ ພໍ່ຂໍໂທດນຳເນາະ ຄືທາງເຈົ້ານີ້ ພໍ່ແມ່ຍັງເບິດເນາະ. ພໍ່ແທ້ໆຕາຍແລ້ວ. ໂອ້ ຍັງແຕ່ແມ່ ແມ່ບໍ່ໄດ້ເອົາຜົວໃໝ່ເນາະ. ແມ່ເອົາຜົວໃໝ່ເນາະ. ບັດນີ້ທາງເຈົ້ານີ້ມີຍາດຕິພີ່ນ້ອງຈັກຄົນ? ນ້ອງຈຸ ອ້າຍຄິງໆ ນ້ອງຄິງໆ ນີ້ຫວາ? ໂດຍ ຫົກເຈັດຄົນນີ້. ຫົກເຈັດຄົນ. ໂດຍ. ຫົກເຈັດບໍ່? ເຈັດ. ເຈັດກໍວ່າເຈັດ ຫົກກໍວ່າຫົກເນາະ. ຫົກກັບເຈັດນີ້ຫຼາຍຢູ່ເດ້ ສິປາຍພຸ້ນເນາະ. ເຈັດຄົນ ເຈັດເຈົ້າ. ເຮົາເປັນລູກກົກ ລູກກົກໝູ່. ບາດນີ້ ຫຼັງຈາກທີ່ໄດ້ ຕອນນີ້ໄດ້ມາຢູ່ມາເຊົານຳກັນແລ້ວເນາະ. ໂດຍ. ຢູ່ ທາງນ້ອງເພິ່ນກໍຢູ່ນີ້ເນາະ ມື້ນີ້ເນາະ. ແມ່ນ ຢູ່ນີ້ຫັ້ນແຫຼະ. ຮອດເດືອນແລ້ວບໍ່ເພິ່ນມານີ້? ຍັງ. ໄດ້ແຕ່ຫ້າມື້. ມາວັນທີ 1. ໂອ້ ມາວັນທີ 1 ນີ້ ມາຮອດພີ້ວັນທີ 2. ໂອ້ ຕອນບຸນນີ້ແຫຼະ. ບາດນີ້ເວົ້າເລື່ອງອັນຕາມຮີດຄອງນີ້ຈ້ະ ຕາມຮີດຕາມຄອງ ທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດແບບໃດສະບາດນີ້ເອື້ອຍ? ອ້າວ ກໍຜູ້ຫຼັກຜູ້ໃຫຍ່ເພິ່ນກໍ ແຕ່ບ້ານແຕ່ເມືອງເພິ່ນກໍເວົ້າຫັ້ນແຫຼະ ເພິ່ນໃຫ້ເຮັດຮີດເຮັດຄອງ ຖ້າວ່າຍັງບໍ່ມີງານແຕ່ງກໍໃຫ້ເຮັດແບບວ່າ ຄັນເວົ້າພາສາບ້ານເຮົາກໍແບບວ່າ ເຮັດຜູກແຂນນ້ອຍຫັ້ນນະເນາະ ເຮັດຄອບຜີຫຍັງປະມານນີ້ ໝູສອງໂຕ ແລ້ວກໍມີໝູສອງໂຕ ແລ້ວກໍມີເງິນ ມີທຽນ ມີດອກໄມ້ ມີຫຍັງຫັ້ນແຫຼະ ໃສ່ໃນຂັນ. ມີເຫຼົ້າໄຮ່ເນາະ ມີເຫຼົ້າປ້ອງເນາະ ຮີດບ້ານເອື້ອຍຫັ້ນນະ. ອັນນີ້ຄືມື້ຊິມາໄຫວ້ມາຂໍ. ແມ່ນ. ເພາະວ່າຄືສົມມຸດວ່າມາໄຫວ້ມາຂໍນີ້ ກໍຕ້ອງທາງນ້ອງເພິ່ນເດ້ເນາະ ທາງຝ່າຍທາງຊາຍເນາະ. ແມ່ນ ທາງຝ່າຍຊາຍມາ. ຄືສະຫຼຸບແລ້ວອັນນີ້ເຮົາຄືຍັງບໍ່ທັນໄດ້ໄຫວ້ໄດ້ຂໍນີ້ເນາະ. ຍັງບໍ່ໄດ້ເຮັດຫຍັງ ເພາະວ່າຍັງບໍ່ໄດ້ມີຫັ້ນນະ. ຄືຕອນນີ້ຄືຍັງບໍ່ໄດ້ໄຫວ້ໄດ້ຂໍ ໂດຍ ແລ້ວເຮົາມາຢູ່ນຳກັນກ່ອນເນາະ. ໂດຍ. ເກີດວ່າເຈົ້າຊິຢູ່ດົນກໍບໍ່ໄດ້ແລ້ວບາດ. ບໍ່ດົນບໍ່ໄດ້ຄືກັນແຫຼະ. ເພາະວ່າ ຢູ່ນຳຜີນຳສາງວ່າຊັ້ນຊະ. ໂດຍ. ຄັນວ່າເຮົາຕ້ອງໄດ້ເຮັດໄປຕາມນີ້ກ່ອນ ຕາມຮີດຕາມຄອງກ່ອນເນາະ. ແມ່ນ ເຮັດຕາມຮີດຕາມຄອງ ແບບວ່າເຮົາກໍຢູ່ນຳປ້ານຳລຸງ ແລ້ວກໍໃນບ້ານການຈັດຕັ້ງເພິ່ນກໍແບບວ່າ ເພິ່ນຮັບຮູ້ແລ້ວບໍ່ນີ້? ບໍ່ໄດ້ເຮັດຫຍັງ. ເພິ່ນຮັບຮູ້ແລ້ວບໍ່ທາງ ກໍມີແຕ່ແຈ້ງຊື່ໆ ຍັງບໍ່ໄດ້ແບບວ່າ ຄັນເຮົາເຮັດແບບວ່າຜູກແຂນນ້ອຍ ແລ້ວກໍເຊີນເພິ່ນມາຫັ້ນນະ. ເພິ່ນມາເປັນຜູ້ຫຼັກຜູ້ໃຫຍ່ໃຫ້ເຮົາຊີ້ນະ. ແຕ່ອັນນີ້ຫັ້ນມີແຕ່ເອື້ອຍແຈ້ງຊື່ໆ ເອື້ອຍຍັງບໍ່ໄດ້ເຮັດຫຍັງ ເພາະວ່າ ໂດຍ ຍັງບໍ່ມີຫັ້ນນະ. ໂດຍ ເພິ່ນກໍ ບໍ່ ຄັນວ່າເຮັດ ສົມມຸດວ່າໃນການໄຫວ້ຂໍເນາະ. ໂດຍ. ເຮົາກໍຕ້ອງທັງຝ່າຍຊາຍ ທັງຝ່າຍຜູ້ຊາຍເດ້. ຝ່າຍລາວພຸ້ນແຫຼະ. ບາດນີ້ທາງເອື້ອຍໄດ້ລົມກັນແລ້ວບໍ່ກັບພີ່ກັບນ້ອງວ່າ ເພິ່ນຊິໃຫ້ເຮັດແບບໃດ? ລົມກັບພີ່ນ້ອງເພິ່ນວ່າ ແມ່ເພິ່ນນະວ່າ ໂດຍ ກໍລົມກັບເພິ່ນວ່າ ບໍ່ມີລູກເອີຍ ເຮັດຈັ່ງໃດ ບໍ່ແມ່ນບໍ່ຢາກຊ່ອຍ ແລ້ວກໍບໍ່ແມ່ນປະຖິ້ມ ແຕ່ແມ່ກໍບໍ່ມີ ແມ່ກໍບໍ່ຢູ່ດີ ບໍ່ສະບາຍຊີ້ນະ. ລາວກໍບໍ່ແຂງແຮງ ລາວກໍເຖົ້າແລ້ວ ແມ່ບໍ່ມີເດ້ ເຮັດຈັ່ງໃດ ໃຫ້ລູກຮັກແພງເອົາກັນ ໃຫ້ ອັນ ເວົ້າງ່າຍໆ ກໍໃຫ້ຫານຳກັນ ແລ້ວກໍເຮັດຊີ້ນະເນາະ. ແຕ່ເອື້ອຍກໍຍັງບໍ່ມີຫັ້ນນະ. ແຕ່ຄັນເຮົາ ໂດຍ. ຄັນຄືວ່າເຮົາມາເຮັດມາສ້າງນຳກັນ ເຮົາມີແຫຼະ ເຮົາຈັ່ງເຮັດຊີ້ບໍ່? ແມ່ນໆ ຊີ້ແຫຼະ ເພາະວ່າລາວ ກໍ ກະທັງພໍ່ແມ່ເພິ່ນກໍບໍ່ມີຊີ້ບໍ່? ແມ່ນ ພໍ່ແມ່ເພິ່ນກໍບໍ່ມີ ອັນນີ້ນະ ເອື້ອຍກໍໄດ້ລົມແລ້ວ ໂທຫາກັນຢູ່ ເຫັນໜ້າເຫັນຕາເພິ່ນຢູ່ ມື້ວານນີ້ກໍໂທ ແຕ່ເພິ່ນກໍວ່າບໍ່ມີ ແຕ່ວ່າເວົ້າແບບຊີ້ແລ້ວກໍຈັກຊິວ່າຈັ່ງໃດເນາະ. ໂດຍ. ກໍແລ້ວແຕ່ທາງເອື້ອຍວຽງຕັດສິນໃຈໄດ້ບາດນີ້. ແມ່ນ. ເພາະວ່າຄື ເລື່ອງນີ້ມັນສາມາດເກີດຂຶ້ນໄດ້ໃດ ຖ້າວ່ານີ້ກໍໄດ້. ເພາະວ່າຄືທາງເອື້ອຍເພິ່ນກໍຄືທາງ ຄືເປັນທາງຝ່າຍຍິງເນາະ ທາງ ໂດຍ ຄືທາງຝ່າຍນັ້ນເພິ່ນກໍຕ້ອງແບບວ່າມາເຮັດແບບມາໄຫວ້ມາຂໍ ຄືວ່າ ຄືແບບຄືນຳບ້ານເຮົາຊີ້ນະ ແມ່ນ ເນາະ. ໂດຍ. ແຕ່ວ່າ ເອົ້າ ບັດນີ້ຖ້າເກີດວ່າມື້ໄຫວ້ມື້ຂໍເນາະ ມື້ເຮັດຮີດເຮັດຄອງມີຫຍັງແດ່ ແລ້ວກໍຄ່າຂັນເຄາະຂັນຂໍເທົ່າໃດ? ໂດຍ. ອັນນີ້ສົມມຸດວ່າຂໍເນາະ ມີໝູສອງໂຕ ໝູສອງໂຕ ມີໝູສອງໂຕ ໃຫ້ທາງບ້ານເອື້ອຍບໍ່? ແມ່ນ. ອັນນີ້ຮີດທາງບ້ານເອື້ອຍເນາະ. ຮີດທາງບ້ານເອື້ອຍ. ມີ ມີໝູສອງໂຕ ມີເຫຼົ້າໄຮ່ ມີເຫຼົ້າປ້ອງ ໂດຍ ໂດຍ ແລ້ວກໍມີເງິນ. ໂດຍ. ເງິນເທົ່າໃດເງິນ? ໂອ້ ບໍ່ໄດ້ຫຼາຍດອກເນາະ. ເອົາ ກະເວົ້າເບິ່ງເນາະ. ເວົ້າໂລດແຫຼະ. ບໍ່ໄດ້ຫຼາຍດອກ 10 ລ້ານນີ້ແຫຼະ. ອໍ 10 ລ້ານ. ໂດຍ. 10 ລ້ານ. ໂດຍ. ອັນນີ້ຄືເຂົ້າພ້ອມມື້ຂໍບໍ່? ແມ່ນ ມື້ຂໍ ບໍ່ແມ່ນມື້ ອັນນີ້ວາງນີ້ມື້ຂໍ ບັດນີ້ເລື່ອງຄ່າດອງເດ້ສະບັດນີ້. ເລື່ອງຄ່າດອງເຈົ້າເດ້. ຄ່າດອງຫັ້ນຕ່າງຫາກຕົວນັ້ນ. ໂອ້ ສະເພາະ ເທົ່າໃດສະບັດນີ້? 10 ລ້ານ. ໂອ້ ຖ້າຂໍຊື່ 10 ລ້ານ. ໂອ້ ຂໍ ບໍ່ມີຄຳບໍ່ມີຫຍັງເດ້ເນາະ. ບໍ່ມີຄຳບໍ່? ບໍ່ໄດ້ມີຄຳບໍ່? ມື້ແຕ່ງນະມີ. ເອົ້າ. ໂອ້ ໜັກ ກຳລັງຊິດີໃຈບໍ່? ກຳລັງຊິ ມື້ແຕ່ງນະມີ ກໍມີ ກໍເຮັດໄດ້ຫານຳກັນເລີຍ ມີຈັ່ງໃດລະ ມີເນາະ. ໂອ້ຍ ປວດແຂ້ງແທ້ນີ້ພີ່ນ້ອງເອີຍເນາະ. ເອົາໂລດ ເອົາໂລດ ຕາມສະບາຍ. ໂອ້ຍ ຢຽດແຂ້ງກ່ອນເດີ. ເອົາບໍ່ ຈະເຈາະຊະເນາະພີ່ນ້ອງ. ໂອ້ຍ ປວດແຂ້ງເດ້. ໂດຍ. ຄືມື້ຂໍນີ້ມີໝູສອງໂຕ. ແມ່ນ ມີເງິນ 10 ລ້ານ ມີເຫຼົ້າໄຫ ໂດຍ ເຫຼົ້າປ້ອງ. ໂດຍ. ເປັນເປັດເປັນໄກ່ເດ້ ມີບໍ່? ບໍ່ ມີແຕ່ໝູສອງໂຕຊື່. ສອງໂຕ. ໂດຍ. ແລ້ວກະເງິນ. ໂດຍ. 10 ລ້ານ. 10 ລ້ານ. ສະເພາະມື້ຂໍ ຄ່າຂັນຂໍຫັ້ນ. ແມ່ນ. ໄກ່ເຂົ້າເຮືອນເນາະ. ເອີ ໄກ່ເຂົ້າເຮືອນໄປແລ້ວ. ປິດປະຕູໄວ້ຫຳ. ໄປໆໆ ອັດປະຕູໃໝ່. ຄ່າຂັນຂໍຄືມາໜັກແທ້ 10 ລ້ານເນາະ. ອໍ ອັນນີ້ຄື ແຕ່ວ່າເລື່ອງຄະລຸງ ມັນ ສົມມຸດວ່າເຮົາວາງມື້ນັ້ນກະ ຫຼືວ່າສະເພາະມື້ນັ້ນຊີ້ບໍ່? ຮະ? ບໍ່ໄດ້ກ່ຽວກັບຄ່າດອງບໍ່ນີ້ນະ? ບໍ່ໄດ້ ບໍ່ກ່ຽວກັບຄ່າດອງໄດ້ເນາະ. ເອີ ຂັນຂໍໄດ້ ອັນນີ້ບໍ່ກ່ຽວໄດ້. ອັນນີ້ເອື້ອຍລົມຜູ້ຫຼັກຜູ້ໃຫຍ່ແລ້ວ. ແມ່ນ ມັນບອກ ພັນກັນບໍ່ໄດ້ບໍ່ ແບບຈັກເອົາແບບປີດໆປາຍໆມັນຊະ. ເອົາ ກະບໍ່ຈັກ. ຄືເອື້ອຍ ເວົ້າຫັ້ນເດ້ ອັນນີ້ເພາະວ່າເອື້ອຍສາວມືສອງໄດ໋. ສາວມືສອງ. ສາວມືສອງລາຄາແພງແມ່ນບໍ່? ມາຂາຍຖືກ ແຕ່ຄົນຜູ້ສາວນະກວ່າຫັ້ນ ນ້ອງເດືອນກວ່າຫັ້ນໄດ໋. ເອີ ຂັນຂໍຫັ້ນໄດ໋ນ້ອງເອີຍ. ຂັນຂໍ 10 ລ້ານເລີຍນີ້. ເອົາໄປຜູ້ສາວວ່າຊັ້ນ 20 ລ້ານຢູ່. ໂອ້ ກວ່າຫັ້ນ. ເອີ. ນ້ອງເລີຍຄິດວ່າ ນ້ອງເດືອນກວ່າຫັ້ນ. ອັນນີ້ຄືຊາວຄວາມຄິດ. ບໍ່ ໄມ້ ຄືຕອນແລກຄິດວ່າມື້ຂໍເນາະ ຍໍຂັນຂໍນີ້ຄື ໂດຍ ລ້ານຫ້າບໍ່ ຫຼືວ່າ 2 ລ້ານບໍ່ ຊີ້ນະ. ມື້ຍໍຂັນຂໍວ່າຊັ້ນຊະ. ເພິ່ນບອກຈັ່ງຊັ້ນເດ້ເນາະ. 10 ລ້ານ. ໂດຍ. ໂອ້ ອັນນີ້ຄືທາງເອື້ອຍເພິ່ນໄດ້ໄປຖາມໄປແລ້ວເນາະ. ແຕ່ທາງ ຂໍອະນຸຍາດນຳແຕ່ຜູ້ໄດ້ດອກເນາະ. ຂອງບ່າວແສນກ່ອນ. ໄດ້ໄປລົມເພິ່ນແລ້ວ. ໄດ້ໄປແລ້ວ. ແຕ່ວ່າທາງອັນ ຝ່າຍທາງອ້າຍເພິ່ນນີ້ຮູ້ເບິດແລ້ວບໍ່? ເອີ ກໍຮູ້ ກໍລົມກັນຢູ່. ໂດຍ ລົມກັນຢູ່ ແຕ່ກໍລົມກັນໄດ້ແຕ່ລົມຫັ້ນແຫຼະ ເພາະວ່າແມ່ເພິ່ນກໍບໍ່ມີຫັ້ນນະ. ແລ້ວກໍ ແຕ່ວ່າເພິ່ນກໍ ບໍ່ໄດ້ ຄືທາງເພິ່ນຍັງບໍ່ທັນໄດ້ພ້ອມຊິບໍ່? ຮະ? ທາງອັນ ຝ່າຍຊາຍ ຝ່າຍຊາຍເພິ່ນຍັງບໍ່ໄດ້ພ້ອມວ່າຊິມາ ໄປມາຂໍອັນນີ້ໃຫ້ບໍ່? ພ້ອມແລ້ວ ລົມກັນແລ້ວ ພ້ອມແລ້ວ ຈະຮອດຄືນນີ້ ແຕ່ມັນບໍ່ມີ ບໍ່ພ້ອມຍັງບໍ່ມີຫັ້ນນະ. ອໍ ເພິ່ນບໍ່ມີແລ້ວ ເພາະວ່າເງິນເດືອນເພິ່ນກໍມີແຕ່ 2 ລ້ານປາຍໜຶ່ງ. ມີແຕ່ເຮົາພາກັນເຮັດກັນຫາຊ່ອຍກັນແຫຼະ. ແມ່ນ ຊ່ອຍກັນ 10 ລ້ານກໍມານຳກັນຫັ້ນນະ. ເພາະວ່າເຮົາກໍມາສ້າງມາສານຳກັນ ມີຄຳກໍຄຳນຳກັນ ແຕ່ຕ້ອງມາປົງໃຫ້ ໃຫ້ເຖົ້າໃຫ້ແກ່ເຫັນນຳ. ແມ່ນ ໃຫ້ເຖົ້າໃຫ້ແກ່ເຫັນນຳ ແລ້ວກໍເປັນຂອງເມຍເນາະ. ເອີ ເປັນຂອງຄ່າດອງແມ່ນບໍ່ນ້ອງ? ໂດຍ ແລ້ວພາຍໃນເງິນ 10 ລ້ານກໍເປັນເງິນຂັນຂໍ ແຕ່ກໍສອງຄົນນັ້ນແຫຼະ ແຕ່ບໍ່ຮູ້ວ່າຊິຫາແບບໃດຫັ້ນແຫຼະເນາະ ຕອນນັ້ນ. ເອົາ ອັນນີ້ຄືສະເພາະຄ່າ ອັນ ຄ່າຂັນຂໍນີ້ ພໍຮູ້ແລ້ວເນາະ. ບັດນີ້ຄ່າດອງ ຄ່າດອງບັດນີ້ ບໍ່ ຍັງບໍ່ຮູ້ ອັນນີ້ເອື້ອຍຍັງບໍ່ໄດ້ຖາມຮອດຂັ້ນນັ້ນ. ເອົ້າ ເອື້ອຍຍັງບໍ່ມີຄຳຕອບຕົວນີ້ນະ. ເລື່ອງຄ່າດອງນີ້ມັນຂຶ້ນກັບຄົນສອງຄົນເວົ້າກັນໄດ໋. ເອີ ບໍ່ໄດ້ເນາະ ມັນມີຕາມ ແມ່ນບໍ່ ບໍ່ວຽດ ມີໄດ້ບ້ານເຮົາ ບໍ່ແມ່ນໄດ໋. ບໍ່ໄດ້ ບັດຂ້ອຍກັບເມຍ ເອົາແຕ່ລູກເວົ້າກັນໄດ໋. ບໍ່ ຄັນອັນນີ້ນະ ເອົາແຕ່ລູກເວົ້າກັນນະ ແມ່ນມັນ ເຂົາຊິເວົ້າແບບວ່າຈັ່ງຊີ້ ມີບໍ່ຊະ ຢູ່ບ້ານເອື້ອຍ ຮີດມັນຫັ້ນເທົ່ານີ້ເນາະ. ແລ້ວສົມມຸດວ່າເຂົາຜົວເມຍເຂົາຊິເວົ້າເອົາໄກກວ່າຫັ້ນໄດ້. ອໍ ເອີ ແຕ່ຮີດນະມັນຢູ່ຈຸດຢູ່ແລ້ວເນາະ ບໍ່ໄດ້ເດ້. ເພາະວ່າສ່ຳນີ້ກໍຄືສ່ຳນີ້. ແຕ່ເອື້ອຍນີ້ເອົາຕາມຮີດ ເອື້ອຍບໍ່ຕ້ອງເອົາເກີນຊະ. ສົມມຸດວ່າ ຄັນລອງເລື່ອງເວົ້າ ຄືບ້ານເມືອງເພິ່ນເອົາສ່ຳນີ້ເນາະ ເວົ້າ ໂດຍ ທີ່ບ້ານເຮົາກໍ ເຮົາກໍເວົ້າເອົາສ່ຳນີ້ເນາະ. ໂດຍ ແມ່ນ ອັນນີ້ມັນຕາມຮີດ. ຄັນວ່າຄືມັນສູງກໍເຮົາກໍຕ້ອງ ເຮົາກໍຄຸຍກັນ ລົມກັນໄດ້ ໂດຍ ຕົວນີ້ນະ. ລົມກັນໄດ້ ໂດຍ. ແຕ່ວ່າເລື່ອງຫຍັງກໍມີແຕ່ສອງຄົນລົມກັນຫັ້ນແຫຼະເນາະ ຄືນ້ອງເຂົ້າໃຈຫັ້ນແຫຼະ. ເພາະວ່າແມ່ລາວກໍເອື້ອຍລົມແລ້ວເນາະ ກໍລົມຫຼາຍແນວຫຼາຍຢ່າງ ມີເງິນມີຄຳຊິຊ່ອຍລູກຊ່ອຍເຕົ້າບໍ່ ຈັ່ງຊີ້ຈັ່ງຊີ້ ມື້ຂັນຂໍເນາະ ມື້ຂໍ ແຕ່ບໍ່ມານັ່ງຮີດນັ່ງຄອງກໍໄດ້ຢູ່ ເຮົາວ່າຊີ້ ແຕ່ຢາກໄດ້ໃບ ອັນ ໃບຢັ້ງຢືນເນາະ ທີ່ຢູ່. ແຕ່ມື້ແຕ່ງນະ ຢາກໃຫ້ມານັ່ງຮີດນັ່ງຄອງ ໂດຍ ໃຫ້ຮັບຮີດ ໃຫ້ເປັນຜູ້ຫຼັກຜູ້ໃຫຍ່. ເອີ ອັນນີ້ຄືເວົ້າເລື່ອງມື້ແຕ່ງເນາະ. ເວົ້າເລື່ອງມື້ແຕ່ງ. ແຕ່ແລະແມ່ລາວຕອບວ່າ ໂອ້ຍ ລູກເອີຍ ໃຫ້ຮັກເອົາແພງເອົາກັນ ໃຫ້ຫາເງິນຫາຄຳເດີລູກເອີຍ ເຮັດຈັ່ງໃດແມ່ບໍ່ມີແນວຊ່ອຍ. ອໍ ບໍ່ແມ່ນແມ່ບໍ່ຢາກຊ່ອຍເດີ ແມ່ກະບໍ່ຢູ່ດີ ກໍວ່າຈັ່ງຊີ້. ອໍ ແມ່ກະເຂົ້ານ້ຳຈຳປາ ແມ່ກະເຮັດໃຫ້ ລາວກໍວ່າຊີ້ເນາະ ແລະເອື້ອຍກໍຊ່າງຊິວ່າແລ້ວ ວ່າມັກເຂົາແລ້ວເດ້ເນາະ. ບໍ່ເຊື່ອນະ. ເອີ ເຮີ້ຍ ບໍ່ຟ້າວກໍຢ່າ ຍັງມາຢູ່ ເນາະ ຮອດມື້ມັນກ່ອນເນາະ ແສນຍັງເຂີນຢູ່. ຍັງມາຢູ່ກັນໃໝ່ໆເນາະ ຍັງໃໝ່ຢູ່ ບໍ່ໄດ້ ຍັງບໍ່ໄດ້ເຮັດຮີດເດ້ ຍັງບໍ່ໄດ້ເຮັດຫຍັງເນາະ. ຈອດແລ້ວ ແມ່ນ ບໍ່ໄດ້ ເດ້. ແຕ່ວ່ານ້ອງເພິ່ນຢູ່ນຳຊື່ບໍ່ດຽວນີ້ນະ? ຍັງຢູ່ຊື່. ຍັງບໍ່ໄດ້ມີຫຍັງກັນລະວະ? ບໍ່ ຍັງຫັ້ນແຫຼະ ຢູ່ຊື່ແມ່ນບໍ່? ຢູ່ຊື່ ໂດຍ. ຍັງບໍ່ໄດ້ໝັ້ນເນາະ. ຍັງບໍ່ໄດ້ຂໍໄດ້ໝັ້ນນະ ບໍ່ໄດ້ກັນເນາະ. ເພິ່ນກໍແຕ່ງບ່ອນນອນໃຫ້ເພິ່ນຢູ່ຫັ້ນເນາະ. ລັອກຫ້ອງ ແຕ່ວ່ານ້ອງເພິ່ນນອນຢູ່ນອກນີ້ເນາະ. ໂດຍ ແມ່ນ. ບໍ່ແລ້ວ ມັນບໍ່ໄດ້ຂັນຄືໄກ່ເດ້ເນາະ. ໂອ້ຍເນາະ. ແລ້ວແຕ່ ມີກໍມີ ບໍ່ຢາກມີກໍສຸດແລ້ວເດີ. ຍັງຫັ້ນແຫຼະເນາະ. ແຕ່ເຈົ້າຊິວ່າກັນເດີ ເຈົ້າສອງຄົນຕົວນີ້. ສອງຄົນເດີນີ້ເດີ. ເອົາ ພີ່ນ້ອງ ມີແຕ່ວ່າ ເອົາເນາະ ຈັ່ງໃດກໍເຮົາໄດ້ພາກັນຕັດສິນໃຈແລ້ວເນາະ. ໂດຍ. ຕັດສິນໃຈພ້ອມທີ່ແບບວ່າ ໂດຍ. ຊິແບບວ່າສ້າງສານຳກັນຊີ້ນະ ໂດຍ ເນາະ ເຮົາກໍຮັກແພງກັນ ເບິ່ງແຍງກັນໄປເນາະ. ໂດຍ. ຍັງບໍ່ຮູ້ມື້ວ່າຊິ ຜິດຖືກຈັ່ງໃດກໍອະໄພໃຫ້ກັນ ພີ່ນ້ອງເນາະ. ຍັງບໍ່ມີ. ແຕ່ທາງບ້ານເພິ່ນເກີ່ນໃຫ້ຢູ່ບໍ່? ເພິ່ນເກີ່ນແທ້ແຫຼະ ບໍ່ເວົ້າລະທາງບ້ານ ແລ້ວກໍທາງປ້າລຸງກໍແບບວ່າເຈົ້າຮີດເຈົ້າຄອງ ເພິ່ນໄດ້ ບໍ່ຢາກໃຫ້ດົນ ໃຫ້ເພິ່ນໄດ້ບອກມື້ຫຍັງຢູ່ບໍ່? ນັດມື້ຫຍັງຢູ່ບໍ່? ອັນມັນບໍ່ຢາກໃຫ້ກາຍແບບວ່າອີກເດືອນສອງເດືອນຫັ້ນນະ ເພິ່ນເວົ້າໃຫ້ເຮັດກ່ອນຫັ້ນ. ອໍ ໃຫ້ຢູ່ນຳກັນ ຄັນວ່າຢູ່ໃນລະຫວ່າງເດືອນໜຶ່ງນີ້ ໂດຍ ຍັງໃຫ້ເວລາຢູ່ເນາະ. ໂດຍ ແບບວ່າຢາກໃຫ້ນາຍບ້ານການຈັດຕັ້ງຮັບຮູ້ວ່າ ມີຄົນມາຢູ່ນຳເຮົາ ມີຄົນມາເພີ່ມບ້ານເຮົາ ຊີ້ນະເນາະ ແລ້ວກໍມາຢູ່ນຳເຮົາ ຢ່າຜິດຮີດຜິດຄອງ ເຈັບເປັນເອັນອຸ່ນ ຊີ້ນະ ໃຫ້ຖືຜີຢູ່ແລ້ວເນາະ. ແລ້ວກໍເຮັດໃຫ້ມັນຖືກຕ້ອງເນາະ. ແມ່ນ ໃຫ້ມັນຖືກຕ້ອງຊີ້ນະ ປະເພນີບ້ານເຮົາ ພີ່ນ້ອງເອີຍ. ໂດຍ. ໂອ້ ຄືວ່າແນ່ເນາະ ຄັນເຈົ້າຊິບໍ່ເຮັດ ບັດເປັນຫັ້ນເປັນນີ້ມາ ແມ່ນ ມັນຍາກ. ແມ່ນ ຍາກ ມັນກໍຫຼາຍເຮືອນຫັ້ນນະ ເອື້ອຍກໍໄດ້ຊີ້ແຫຼະ. ມີແຕ່ວ່າມື້ໃດພ້ອມເນາະ ໂດຍ ມື້ໃດພ້ອມແລ້ວກໍ ຮາໂຫຼ ມາກິນ ກໍໄດ້ຢູ່ດອກ ແກງໄກ່ເດີ. ແມ່ນ ເອື້ອຍກໍອຸ້ນອັນນີ້ນະ. ເອົາເນາະ ໄດ້ເນາະ ພໍຮູ້ແລ້ວແຫຼະ ຖ້າວ່າ ໂດຍ ຂ່າວດີ ຫຼືວ່າຜູ້ໃດສ້າງຄອບສ້າງຄົວກໍແມ່ນເອື້ອຍວຽງ. ແມ່ນ ແມ່ນແມ່ເນາະ ແມ່ນເດືອນ ມີເງື່ອນງຳວ່າຊັ້ນ. ຮັກແພງກັນໄດ້ເດີ ມີຫຍັງກໍຄ່ອຍລົມຄ່ອຍເວົ້າຄ່ອຍຈາກັນໄດ້ເດີ. ໂດຍ. ຢ່າໄປຊັດຝາເຮືອນເດ້. ໜັກເບົາເອົາ. ໜັກເບົາເອົາ ສູງ ເອົາສູງເນາະ. ໜັກປົງເບົາຖືໄວ້. ກໍໄດ້ບອກເພິ່ນຢູ່ບໍ່ວ່າ ເປັນໄປມາແນວໃດ ຈັ່ງຊັ້ນຈັ່ງຊີ້ ບອກເພິ່ນວ່າ ເພິ່ນກໍຮູ້ຢູ່ບໍ່? ເດ້. ທາງນ້ອງເພິ່ນນະຮູ້ຢູ່ບໍ່ວ່າເປັນຈັ່ງໃດ? ກໍຮູ້ຢູ່ ເປັນແນວໃດ ບອກຄ່າວໆຢູ່ເນາະ. ໂດຍ. ວ່າຄອບຄົວເອື້ອຍທີ່ຜ່ານມາເປັນແນວໃດ ແນວໃດຊີ້ນະ. ແມ່ນ ບອກຢູ່ ບອກຄ່າວໆ ກໍວ່າເອື້ອຍກໍບໍ່ໄດ້ບອກເພິ່ນໝົດດອກ. ບອກຄ່າວໆຢູ່ ບອກເພິ່ນຢູ່. ພີ່ນ້ອງເອີຍເນາະ. ເບິດນັ້ນແຫຼະເນາະ. ມີແຕ່ ນີ້ນຳກັນແຫຼະ ພີ່ນ້ອງເອີຍ. ບໍ່ໃຫ້ເຮັດໃຫ້ ບໍ່ເຮັດໃຫ້ເອື້ອຍວຽງເສຍໃຈເດ້ ເຫັນບໍ່ເນາະ. ໂດຍ. ຢາກໄດ້ເປັນສອງສາມຍັງດີບໍ່? ແມ່ນ. ໂອ້ຍເນາະ. ເອົາ ເອົາ ຢອກແຊວເດີ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ ມື້ນີ້ ພີ່ນ້ອງເນາະ ເປັນຄລິບທີ່ທາງບ່າວແສນເນາະ ມາແຈ້ງ FC ພີ່ນ້ອງເນາະ ແຈ້ງ FC ວ່າ ອາຍເດ້ ບໍ່ໄດ້ ຄືທາງເອື້ອຍເພິ່ນນີ້ແຫຼະ ເພິ່ນຊິສ້າງຄອບສ້າງຄົວວ່າຊັ້ນເນາະ. ໂດຍ. ມັນຄ່ຳແລ້ວ ຫິວເຂົ້າແລ້ວບໍ່ຈັກເນາະ. ເອົາ ຢ່າມັນດອກເອີຍ. ບໍ່ເປັນຫຍັງດອກເນາະ. ໂດຍ. ເວົ້າຕໍ່ຊະ ຄ່ຳແລ້ວນ້ອງ. ຄ່ຳມືດແລ້ວເນາະ. ໂດຍ. ຄ່ຳມືດຕື່ນຕາແລ້ວ. ກະທາງບ່າວແສນກະເວົ້າກະຖືວ່າເບິດແລ້ວແຫຼະ ພີ່ນ້ອງເອີຍເນາະ. ໂດຍ. ເຮົາກະແນະນຳແນວທາງທີ່ມັນດີເນາະ. ໂດຍ. ໂດຍ ຢາກໃຫ້ຮັກໃຫ້ແພງກັນ ຫຼັງຈາກນັ້ນເຮົາກະໄດ້ ຕົກລົງປົງໃຈເອົາກັນ. ແມ່ນ ຮັກແພງກັນ ເບິ່ງແຍງກັນໄປຫັ້ນແຫຼະເນາະ. ໂດຍ. ບໍ່ແມ່ນວ່າຊິຖິ້ມຊິຊື້ເບືອກກັບຜ້າໄດ້ເນາະ. ໂອ້ ຕົວນີ້ບໍ່ຮູ້ເດ້ຕົວນີ້ເນາະ ແຕ່ວ່າບໍ່ໃຫ້ເຮັດແບບນັ້ນນະ ຄືເຮົາຂໍແຄ່ວ່າບໍ່ໃຫ້ເຮັດແບບນັ້ນເນາະ. ແມ່ນ. ຮັກແພງກັນໄປ ສ້າງສາກັນໄປຫັ້ນແຫຼະ. ໂດຍ ແມ່ນ ຊ່ອຍກັນເຮັດ ຊ່ອຍກັນຫາ. ໂດຍ. ຄືເລື່ອງລາວຕົວນີ້ຍັງບໍ່ທັນໄດ້ມີ ກະເຮົາກະຄືເອື້ອຍເວກເພິ່ນເວົ້າຫັ້ນແຫຼະເນາະ ເລື່ອງລາວຕົວນັ້ນກະມັນບໍ່ໄດ້ ຄືວ່າ ເຮົາກະເຮັດກັນຫາ. 10 ຢາກຮ້າຍ 20 ຢາກຮ້າຍ ຄິດເອົາຕອນມັກກັນໃໝ່ໆເດ້. ໂດຍ ແມ່ນ. ເໝືອນວ່າ ໂອ້ຍ ຢູ່ຮ່ວມກັນດົນແລ້ວ ເປີດເດ້ ເບື່ອເດ້ ວ່າຊັ້ນ ບໍ່ເອົານັ້ນນະເນາະ. 10 ຊິເປີດ 20 ຊິເປີດ ກໍຄິດໄຕ່ຕອງຕອນແລກໆ ກ່ອນຊິໄດ້ມາຢູ່ນຳກັນແຫຼະ. ໂດຍ. ຄິດແຕ່ຕອນມັກຕອນຮັກ. ໄກສ່ຳໃດກໍໄປຫາກັນໄດ້ເນາະນ້ອງເນາະ. ໄກສ່ຳໃດກໍໄປຈົນຮອດ. ຄິດວ່າຢູ່ນາກະທິງກັບວຽງຈັນມັນໃກ້ ມັນໄກສ່ຳໃດເນາະ. ໂດຍ ແມ່ນ ໄປຈົນຮອດເນາະ. ໄກເນາະນ້ອງເນາະ ບ້ານເຈົ້ານີ້ເນາະ. ຢູ່ໄກ. ສະແດງວ່າໄກກວ່າບ້ານເມຍຂ້ອຍອີກ. ສົມມຸດວ່າເຈົ້າມາແຕ່ບ້ານເຈົ້າມາຫາວຽງນີ້ ປະມານຈັກຊົ່ວໂມງ? ມື້ໜຶ່ງກັບຄືນ. ມື້ໜຶ່ງກັບຄືນໜຶ່ງນະ. ຂະໜາດວ່າຈາກບ້ານເຈົ້າມາຫາວຽງນີ້ໄດ໋. ແມ່ນ. ມື້ໜຶ່ງ ເດີນທາງຕະຫຼອດ 19 ຊົ່ວໂມງແບບບໍ່ຢຸດບໍ່ພັກ. ບາດນີ້ຈາກວຽງຈັນມາຫາພີ້ອີກ ບາດນີ້ກໍຄືນໜຶ່ງ ພໍດີສອງມື້. ມື້ໜຶ່ງຄືນ. ເຮີ້ຍ ມັນຖືກແລ້ວ. ແມ່ນບໍ່? ຖືກແລ້ວ. ເອົາຄືນທີໜຶ່ງກໍຄືສອງຄືນ. ແມ່ນແລ້ວນະ. ຄືນໜຶ່ງ ຄືນສອງຄືນກັບມື້ໜຶ່ງຫວາ. ໜຶ່ງມື້ ໜຶ່ງມື້ເນາະ. ໄກດີ ມາບ້ານເຮົານີ້ມື້ດຽວນັ້ນກໍຮອດໄດ້ເນາະ. ສອງມື້ ຄືມື້ທີໜຶ່ງເຮົາເດີນທາງຕອນເຊົ້າ ຂຶ້ນໄປຄ່ຳນອນ. ໂດຍ. ແມ່ນ ຕື່ນມາຕອນເຊົ້າເຮົາເດີນທາງຮອດພຸ້ນ. ແມ່ນ. ອໍ ພໍດີເປັນໜຶ່ງຄືນກັບສອງມື້. ໂດຍ. ພີ່ນ້ອງເອີຍ ໄກດີບາດນີ້ເນາະ. ໄກ. ອໍ ສາຍໜິງສາຍແນນ ຄືເວົ້າແຫຼະພີ່ນ້ອງເນາະ ໄກປານໃດກໍພໍ້ກັນເນາະ. ໂດຍ. ແຕ່ວ່າຈັ່ງໃດຊະ ເອື້ອຍວຽງບໍ່ໄດ້ມີຄວາມຄິດຄວາມເຫັນແບບວ່າຢາກເມືອຢ້ຽມເມືອຢາມບ້ານອ້າຍລາວບໍ່? ກໍຢາກເມືອແຫຼະ. ຢາກເມືອເບິ່ງເຮືອນເບິ່ງຊານ ຢາກເມືອເບິ່ງແບບວ່າບ້ານຊ່ອງເພິ່ນ ຢາກເມືອເບິ່ງພີ່ນ້ອງພໍ່ແມ່ຫັ້ນນະ. ອໍ ກໍຢາກຮູ້ວ່າ ຖ້າວ່າອະນາຄົດເຮົາບໍ່ຮູ້ເນາະ ແຕ່ກໍບໍ່ຢາກໃຫ້ມັນເປັນແຫຼະເນາະ. ແບບວ່າເອື້ອຍເຄີຍເປັນມາກ່ອນຫັ້ນນະ. ເວົ້າງ່າຍໆກໍແຍກທາງຊີ້ນະ ບໍ່ຢາກໃຫ້ມັນເປັນເນາະ. ເຮົາເປັນແລ້ວເຮົາກໍບໍ່ມັກເນາະ. ໂດຍ ໂດຍ. ເຮົາແບບວ່າພັດທະນາເອົາກໍຢາກໃຫ້ມັນດີ. ແຕ່ຢ້ານວ່າອະນາຄົດເຮົາກໍບໍ່ຮູ້ເນາະ. ຢ້ານວ່າເພິ່ນບໍ່ຢູ່ນຳເຮົາ ໜີຈາກເຮົາຫຍັງ ເຮົາຮູ້ບ້ານຮູ້ຊ່ອງ ກໍຍັງວ່າໄຄຫັ້ນນະ. ຮູ້ພໍ່ຮູ້ແມ່ເພິ່ນຊີ້ນະ ເອື້ອຍຫັ້ນນະ. ເຮັດຈັ່ງໃດຮະ? ປ້ອນແລ້ວມາກ່ອນ. ເອົາ ເບິ່ງແຍງກັນໄປແຫຼະເນາະ. ໂດຍ ລູກ ຄືທາງເອື້ອຍວຽງເພິ່ນກໍມີລູກມີເຕົ້າພີ່ນ້ອງເນາະ. ໂດຍ ແມ່ນ. ລູກເຕົ້າກໍຄືເວົ້າແຫຼະພີ່ນ້ອງເອີຍເນາະ. ຄືເວົ້າແຫຼະ ເພິ່ນກໍຮັບໄດ້ເບິດແຫຼະເນາະ. ຮັກແມ່ຕ້ອງຮັກລູກ. ຮັກແມ່ກໍຕ້ອງຮັກລູກນຳ. ໂດຍ. ຮັກແຕ່ແມ່ບໍ່ຮັກລູກ ຢູ່ກັນບໍ່ໄດ້. ຂໍໃຫ້ມັນເປັນແບບນັ້ນເລີຍ. ເອື້ອຍກໍຍັງ ແຕ່ວ່າຮັກຄົນລະແບບໄດ້ເດີ ຮັກລູກເດີ. ຮັກຄົນລະແບບໄດ້. ຢ່າໄປນ້ອຍມຸກນ້ອຍໃຈໄດ້ ລູກຜົວບອກອັນລູກບອກເຕົ້າເນາະ. ບໍ່ ບໍ່ໄດ້ນ້ອຍໃຈດອກເນາະ. ນ້ອຍຈັ່ງນ້ອຍເດີເຮີ້ຍ. ແມ່ນ. ບອກ ໂອ້ຍ ຢ່າເຮັດໄດ້ຫຳ. ໄດ້ນ້ອຍເນາະ. ນອກໃຫ້ທາງເອື້ອຍວຽງເພິ່ນ ເອື້ອຍກໍດົນເຕີບເນາະ ເອື້ອຍກໍຢູ່ໂສດມາ 5 ປີເນາະ. ອໍ ເອື້ອຍຍັງບໍ່ເຄີຍເປີດໂຕກັບນ້ອງ ເປີດກັບຜູ້ໃດຫັ້ນນະ. ຖືວ່າຕ້ອງແມ່ນອີ່ຫຼີແຫຼະປະ. ແມ່ນ ຕ້ອງແບບ ແຕ່ເກົ່າລາວກໍບໍ່ໄດ້ຄິດວ່າຊິ ເອື້ອຍຍັງບໍ່ເຄີຍເວົ້າເລື່ອງນີ້ເນາະ. ແຕ່ວ່າເອື້ອຍວຽງທີ່ເຮົາ ເອື້ອຍມາຜ່ານຈຸດນີ້ມາໄດ້ ພວກນ້ອງແມ່ນບໍ່ ຢູ່ໃນເຮືອນໃນຊານ ໃນດິນໃນດອນເນາະ. ທາງເອື້ອຍວຽງລາວກໍບໍ່ໄດ້ເຄີຍວ່າຊິເຮັດຊີ້ ມີແຕ່ເວົ້າຫຍອກກັນຊື່ໆທີ່ຜ່ານມານະ. ແມ່ນ ເອື້ອຍບໍ່ເຄີຍໄດ໋ ເອື້ອຍບໍ່ເຄີຍ. ຖືວ່າກັບນ້ອງເພິ່ນຜູ້ນີ້ກໍຖືວ່ານັ້ນຢູ່. ກໍເອື້ອຍວ່າຜູ້ໃດບຸນແຮງວ່າ. ໂອ້ຍ ບຸນນຳກັນແຫຼະ. ບຸນນຳກັນແລ້ວເນາະ. ບຸນນຳກັນເນາະ ຈະໄດ້ມາພໍ້ກັນແຫຼະ. ແທ້ແຫຼະເນາະ. ເນາະ ພວກນ້ອງມາເນາະ ເອື້ອຍເຕີບໂຕມາຮອດຂັ້ນນີ້ເນາະ ມີຄົບທຸກຢ່າງ. ຖ້າບໍ່ມີພວກນ້ອງ ເອື້ອຍກໍບໍ່ຮອດຈຸດນີ້ແມ່ນບໍ່? ໂດຍ. ເອື້ອຍກໍບໍ່ເຄີຍເວົ້າເລື່ອງແບບຢາກສ້າງຄອບສ້າງຄົວ ບໍ່ຄິດຫຍັງອອກເລີຍຫັ້ນນະ. ມັນກໍມາແບບປຶບປັບເອົາເລີຍຫັ້ນນະ. ຊິໄດ້ເພິ່ນເວົ້າຢູ່ເນາະ. ແມ່ນ ສາຍໜິງສາຍແນນ ບັດຊິໄດ້ແທ້ ໂດຍ ບິນມາຄືນົກເຈົ້າ ເພິ່ນເວົ້ານີ້ເນາະ. ໂດຍ. ເອົາ ມີແຕ່ເທົ່ານັ້ນແຫຼະ ມັນກໍຄ່ຳກໍມືດແລ້ວພຸ້ນນະ. ໂດຍ ໄກ່ກາກໍເລີ່ມຫິວເຂົ້າຫິວນ້ຳແລ້ວບາດນີ້. ໂອ້ຍເນາະ ມີແຕ່ຈັ່ງຊັ້ນເລີຍເດີ. ໂດຍ. ເນາະ ມີຫຍັງກໍເຮົາຈັ່ງໂອ້ລົມກັນໃໝ່ພີ່ນ້ອງເອີຍເນາະ. ໂດຍ ຖ້າເຮົາມາມື້ນີ້ກໍມາ ຄັນມີແຕ່ມາສະແດງຄວາມດີໃຈນຳ ໂດຍ ທາງເອື້ອຍວຽງເນາະ ທີ່ ໂດຍ ຊິສ້າງຄອບສ້າງຄົວພີ່ນ້ອງເອີຍເນາະ. ແບບວ່າແບ່ງເບົາພາລະທາງເອື້ອຍເພິ່ນນັ້ນແຫຼະເນາະ. ໂດຍ ມີຫຍັງກໍຄ່ອຍເຮັດຄ່ອຍສ້າງ ຄ່ອຍເຮັດຄ່ອຍຫາ ໂດຍ ຊ່ອຍກັນໄປເອົາແຫຼະເດີ. ໂດຍ. ເບິ່ງແຍງກັນໄປ ຮັກແພງກັນເດີ. ໂດຍ. ໂອ້ຍ ເຮັດໃຫ້ວຽງເຮົາເສຍໃຈອີກແລ້ວເຫັນບໍ່ເນາະ. ໄຫ້ເດ້ເນາະ. ເຄີຍໄຫ້ມາກ່ອນຢູ່ແລ້ວເນາະ. ໂອ້ຍ ໄຫ້ເດ້. ເຮັດເສຍໃຈແລ້ວໄຫ້ເດ້. ເບິ່ງແຍງກັນໄປເລື່ອງເນາະ. ຍິນດີນຳເດີເດີ. ໂດຍ. ບໍ່ມີເງິນຄຳແລ້ວເນາະ ຍິນດີກັນເນາະ. ມາແບບນີ້ກະມີຄວາມຮັກກະເນາະ ຄົບເໝືອນກະໄຄເນາະ ບໍ່ເຫັນເນາະ. ໂອ້ຍເນາະ ຫາວເນາະ ກ່ຽວເຂົ້າ. ແມ່ນບໍ່? ໂທລະສັບຂ້ອຍມີບັນຫາແລ້ວ ເປັນ ເອົາ ແລ້ວຈັ່ງວ່າກັນຊະເລີຍເດີ. ໂດຍ. ມີແຕ່ເຮົາຊິຈົບຄລິບຊະກ່ອນ. ໂດຍ. ເນາະ ຈົບຈາກຄລິບນີ້ໄປກະ ທາງເຮົາກໍຈະໄດ້ກັບພີ່ນ້ອງເອີຍ ຜູ້ໃດມື້ໜ້າມື້ໃນ ທາງເຮົາກໍຊິມາຫຼິ້ນນຳໃໝ່ເດີ. ໂດຍ. ດຽວຈັ່ງວ່າກັນພີ່ນ້ອງເອີຍເນາະ ຄລິບນີ້ມັນກໍຍືດຍາວແຫຼະເນາະ. ໂດຍ. ໂດຍ ເອົາເດີ ເດີ ສະບາຍດີເດີ. ໂດຍ ສະບາຍດີ ເນາະ ສະບາຍດີ. ໂດຍ ໂດຍ.